ດຽວເຮົາຈະມາ ອັນນີ້ເນາະ ຂັ້ນຕອນນີ້ມາ ເຮົາຈະມາຄັສຕອມໄມໜ້າເວັບ ດຽວເຮັດໄປນຳກັນ. ຢູ່ໃນເມນູໂຕແອັບເພເຣັນ ມັນຈະມີເທມ ແລ້ວກະມີຄັສຕອມໄມ ມີວິດເຈັດ ເມນູ ແລ້ວເທມເອດິເຕີ. ແຕ່ໂຕເທມເອດິເຕີນີ້ ຖ້າວ່າເຮົາບໍ່ຮູ້ໂຄດຂອງພາສາ ກໍຄືພາສາສຳລັບເຮັດເວັບຫັ້ນ ແນະນຳຄືບໍ່ຕ້ອງໄປແປງຫຍັງມັນນະ ເພາະມັນເປັນໂຄດ ເປັນໃນການຂຽນເອົາ ເຮົາຕ້ອງຮູ້ພາສາຂອງມັນໂຕນີ້. ກ່ອນຈະຄັສຕອມໄມເນາະ ດຽວເຮົາມາເບິ່ງຢູ່ນີ້ກ່ອນ ໂຕອາຈານຊິແນະນຳເປັນເທມກ່ອນເນາະ ກົດເຂົ້າໄປໃນໂຕເທມອັນນີ້ກ່ອນ. ເຊິ່ງປັດຈຸບັນໂຕທີ່ມາກັບມັນເອີ້ນວ່າ ອັນນີ້ດີຟອລ ດີຟອລແມ່ນມາກັບໂຕມັນເລີຍ ເປັນໂຕຟຣີແຫຼະມາກັບມັນ. ແລ້ວມັນບໍ່ຄ່ອຍມີຫຍັງຫຼາຍ ມັນອາໄສໃຫ້ເຮົາຕົກແຕ່ງເອົາເອງ ເຫັນບໍ່? ມັນມີຮູບແບບຢູ່ສອງໂຕ ສາມໂຕ ມັນໄປຕາມປີມັນ 2016 2016 ໂຕນີ້ 2017 ແລ້ວກໍຂ້າມມາໂຕນີ້ 2019 ເລີຍນະ. 19 ໂຕນີ້ 17 ໂຕນີ້ 16 ເຫັນບໍ່? ອັນນີ້ມັນໄປຕາມເວີຊັນຕາມປີຊື່ໆ ດຽວປີໜ້າປີຫຍັງມາ ມັນກໍຈະມີເປັນເວີຊັນໃໝ່ຫຍັງອອກມາ ເປັນເທມຕິດມາກັບມັນເນາະ. ເປັນຮູບແບບເບິ່ງ ແມ່ນ ຮູບແບບເບິ່ງ. ເອົາລອງໂຕນີ້ ດຽວເຮົາລອງປ່ຽນໄປໃສ່ໂຕນີ້ເນາະ ລອງໃສ່ໂຕເກົ່າເບິ່ງ. ນີ້ ສົມມຸດເຮົາຢາກປ່ຽນລະ ເຮົາປ່ຽນມາໃສ່ໃນແອັກທີບ ມັນຢູ່ນີ້ ເຮົາແຄ່ກົດໃສ່ເຂົ້າໄປໃນແອັກທີບ ອັນນີ້ມັນກໍປ່ຽນແລ້ວເດ້ ເວລາແອັກທີບປຶບ ທີນີ້ເຮົາລອງກັບໄປເບິ່ງເວັບໄຊຂອງເຮົາທາງໜ້າເວັບ ວິວເບິ່ງເວັບເຮົາເດ້ ເຫັນບໍ່? ບໍ່ຄືເກົ່າແມ່ນບໍ່? ໂຕນີ້ເປັນຮູບແບບ ກໍຄືຮູບແບບຂອງການສະແດງຜົນຂອງທາງໜ້າ ເຮົາປ່ຽນທີມມັນ. ດຽວເຮົາຊິເອົາໂຕນີ້ໃສ່ໃນກໍລະນີການຮຽນເນາະ ເອົາໂຕນີ້ ຫຼືວ່າມັນມີໂຕໜຶ່ງ ດຽວອາຈານຊິແນະນຳຕິດຕັ້ງເພີ່ມກໍໄດ້ ຊິແນະນຳເພີ່ມເຂົ້າໄປ. ໂອເຄ ອັນນີ້ຄືວິທີການປ່ຽນ ກໍລະນີວ່າເຮົາຢາກໃຊ້ໂຕໃດ ເວລາຕິດຕັ້ງມັນກໍຈະເສີມເພີ່ມຂຶ້ນມາໃນນີ້ແຫຼະ ມັນຊິເພີ່ມຂຶ້ນມາຢູ່ໃນໜ້າເວັບ ໃນໜ້າບ່ອນບວກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເລັກໆຂຶ້ນມາ. ດຽວລອງຕິດຕັ້ງເພີ່ມກໍໄດ້. ວິທີຕິດຕັ້ງເພີ່ມກໍກົດນິວ ເດ ເວລາເຮົານິວແລ້ວມັນຈະມີອັນອັບໂຫຼດ ໂຕທີ່ເຮົາເຫັນຢູ່ນີ້ ເຮົາສາມາດຕິດຕັ້ງເອົາເອງໄດ້ ຈັບເລື່ອນລົງມາ ເຫັນບໍ່? ອັນນີ້ຄືເວີດເພຈ ມັນມີອີ່ຫຍັງທີ່ໃຫ້ເລືອກໃຊ້ງ່າຍໆ ຕາມໃຈ ເຫັນບໍ່? ມັກຮູບແບບໃດ ສີສັນແບບໃດ ຂຶ້ນກັບວ່າເຮົາຈະມາໃຊ້ຈັ່ງໃດ ຫຼືເຮົາມັກສີສະໄຕຈັ່ງໃດ. ພວກນີ້ເຮົາສາມາດຕິດຕັ້ງໄດ້ ສົມມຸດວ່າເຮົາມັກໂຕນີ້ ເຮົາເມົາໄປກົດ ມັນຈະມີອິນສະຕໍ ເຫັນບໍ່? ອັນນີ້ຄືເຮົາເລືອກຕິດຕັ້ງໄປໄດ້ເລີຍ. ເຈົ້າກົດບວກເຂົ້າໄປ ນີ້ນະ ລໍຈັກໜ້ອຍ ເພາະວ່າໂຕນີ້ມັນຕ້ອງມີເນັດ ໝາຍຄວາມວ່າມັນຕ້ອງອາໄສອິນເຕີເນັດ. ກົດຟີເຈີ ມັນເນັດບໍ່ໄດ້. ສາຊິ ມັນມີຫຼາຍໂຕ ລອງຊິ ດຽວອາຈານຊິເອົາເປັນ ເອົາໂຕໃດດີ? ເອົາຊິ ໂຕທີ່ມັນມີໂຕຟຣີ ໂຕນີ້ກໍໄດ້ ເຮົາຈະຄົ້ນຫາ ມັນມີໝວດໃຫ້ເລືອກ ຄືຟີເຈີເປັນໂຕແນະນຳເນາະ ມີປອບປູລາ ປອບປູລາກໍຄືໂຕທີ່ຄົນນິຍົມໃຊ້. ຄັນເຮົາໄປປອບປູລາ ມັນກໍຈະມີຂຶ້ນອີກແບບໜຶ່ງວ່າ ຄົນນິຍົມໃຊ້ມີໂຕໃດແດ່ ຫຼືວ່າຄົນດາວໂຫຼດໃຊ້ຫຼາຍທີ່ສຸດ ແມ່ນບໍ່? ປອບປູລາ ຫຼືວ່າຄັນໄປເລເທສ ເລເທສກໍຄືເປັນໂຕລ່າສຸດ ອາດຈະເປັນທີມໃໝ່ລ່າສຸດທີ່ມັນມາໃໝ່ລ່າສຸດ. ມັນມີຫຍັງແດ່ ມັນກໍຈະຂຶ້ນມາໃຫ້ເຮົາເບິ່ງ ກໍມີຟາວຣິດ ຟາວຣິດ ຫຼືຟາວໄລ ໂຕນີ້ໝາຍຄວາມວ່າ ເຮົາອາດຈະເລືອກປະໄວ້ກ່ອນ ແຕ່ເຮົາບໍ່ທັນໄດ້ໃຊ້ເທື່ອ. ດຽວເຮົາເອົາຕົວນີ້ເນາະ ເອົາຕົວນີ້ຊະ Popular ເອົາ Popular ແລ້ວກະເລືອກນະ ໃສ່ຕົວນີ້ກະໄດ້ນີ້ Theme Ocean Ocean WP ນະ ກົດຕິດຕັ້ງໄປເລີຍ Install. ອັນນີ້ເຮົາຕິດຕັ້ງເທມກ່ອນ ຫຼັງຈາກຕິດຕັ້ງໄປແລ້ວ ເຮົາຈະໄປ Customize ວ່າເຮົາຈະໃຫ້ມັນເປັນຈັ່ງໃດ ກະຄື Layout ຂອງເວັບໄຊເນາະ. ຫຼັງຈາກຕິດຕັ້ງແລ້ວ ມັນຊິໄປຢູ່ໃສ? ອັນນີ້ມັນຕັ້ງຜ່ານເນັດເນາະ ມາຈາກສານນີ້. ຄັນໄດ້ແລ້ວ ເຮົາກະກົດເລືອກ ກົດໄປທີ່ Active. Active ນີ້ແມ່ນ ຫຼັງຈາກ Active ນ້ອງກະລອງກັບໄປເບິ່ງເດ້ Active ກ່ອນນະ ລອງໄປເບິ່ງທາງໜ້າເນາະ. Active ໄປປຶບ ເຮັດມາແລ້ວ. ເຮົາສັງເກດວ່າຫຼັງຈາກເຮົາ Active ໄປ ບ່ອນນີ້ຈະເພີ່ມມາມີສີ່ໂຕແລ້ວ ແມ່ນບໍ່? ຫຼັງຈາກເຮົາຕິດຕັ້ງ ເມື່ອກີ້ນີ້ມີສາມແມ່ນບໍ່? ຕອນນີ້ມີສີ່. Active ແລ້ວມາ Refresh ຫຼືວ່າໂຫຼດໜ້າເວັບໃໝ່ເດ້ ກະຊິຂຶ້ນແບບນີ້ມາ. ໜ້າຕາມັນປ່ຽນໄປ. ໂອເຄ ດຽວເຮົາຊິມາ Customize ໜ້າເວັບເຮົາບາດນີ້. ເຮົາຈະມາປ່ຽນແປງສີສັນເບິ່ງວ່າຊິເຮັດຕົວໃດແດ່ ຈັດການບ່ອນໃດແດ່. ໂອເຄ ກັບມາໜ້າ Admin ນີ້ ເຮົາສາມາດເລືອກໄປທີ່ Customize ຢູ່ນີ້ກະໄດ້ ຫຼືຢູ່ນີ້ກະໄດ້. ວິທີການເຂົ້າເດີ ບໍ່ຈຳເປັນຕ້ອງວ່າມາພີ້ຢ່າງດຽວ. ສົມມຸດເຮົາຢູ່ ເວລາເຮົາເຂົ້າມາແລ້ວມີເລີຍ Dashboard ມັນກະຈະມີເລືອກ Customize ຢູ່ນີ້ແມ່ນບໍ່? ຫຼືບາງຄົນກະຖະໜັດເຂົ້າມານີ້ ຫຼືອາດຈະຖ້າ Login ປະໄວ້. ສົມມຸດຢູ່ນີ້ນີ້ ເຮົາສາມາດ Customize ໄດ້ເລີຍ ເຫັນບໍ່? ສາມາດເຂົ້າໄດ້ຫຼາຍວິທີເນາະ. ໂອເຄ ຕອນນີ້ອາຈານຈະເຂົ້າຢູ່ນີ້ Customize your site. ໂອເຄ ຂຶ້ນມາໜ້ານີ້ບໍ່ ຫຼືຍັງ? ໄດ້ບໍ່? ຂຶ້ນມາແລ້ວ. ເອົາ Customize ມາ Customize ຢູ່ໃນ Admin ເຂົ້າໄປ Admin. ໃນສ່ວນຂອງ Customize ເນາະ ອາຈານຊິແນະນຳກໍຄືທາງຊ້າຍມືຕົວນີ້ເປັນ Option ເປັນຕົວເລືອກ ຕົວການຕັ້ງຄ່າທັງໝົດຂອງເວັບ ວ່າເຮົາຊິຕັ້ງອີ່ຫຍັງແດ່. ເຊິ່ງປັດຈຸບັນມັນເລືອກຢູ່ວ່າເປັນ Premium Add-on Available. ອັນນີ້ຫັ້ນ ສົມມຸດວ່າມັນຈະມີໂຕທີ່ມັນຂາຍ ເຖິງວ່າທີມມັນຈະຟຣີກໍຕາມ ແຕ່ມັນຈະມີ Plugin ຕົວເສີມທີ່ມັນຂາຍມາໃຫ້ເນາະ. ແຕ່ເຮົາບໍ່ໄປຫຍຸ້ງມັນດອກ ປະມັນຢ່າງໃດ. ດຽວຈະເລີ່ມຕົວທຳອິດກໍຄື Identify ນະ Identity ຊັ້ນດອກ. Identity ໝາຍເຖິງວ່າມັນຈະເປັນການແປງເວັບຂອງເຮົາວ່າ ຊື່ເວັບແມ່ນຫຍັງ ສະໂລແກນບໍ ອີ່ຫຍັງແມ່ນຈັ່ງໃດ ຄືຕົວນີ້ຈັ່ງຊີ້. ລອງກົດເຂົ້າໄປ ເຫັນບໍ່? ຈະສາມາດປ່ຽນຊື່ເວັບຢູ່ນີ້ໄດ້ນີ້ ເຫັນບໍ່? ເວລາເຮົາປ່ຽນຢູ່ນີ້ ບ່ອນນີ້ມັນຈະໄປໃຫ້ສັງເກດໂລດ. News ເຫັນບໍ່? ເດ້ ຕົວນີ້ແຫຼະ. ອັນນີ້ແປງແມ່ນໂຕ Site Title ສ່ວນຕົວນີ້ Tagline Tagline ແມ່ນຕົວນີ້. ຄັນພາສາລາວສ່ວນຫຼາຍເປັນສະໂລແກນຂອງເວັບ ກໍຄືຕົວທີສອງ. ສົມມຸດວ່າເຮົາຊິຂຽນອີ່ຫຍັງ ຕົວນີ້ເປັນການແປງແທັກມັນ ແຕ່ມັນບໍ່ທັນຂຶ້ນເນາະ ມັນບໍ່ທັນຂຶ້ນເນາະ ຕ້ອງກົດ Publish ກ່ອນ. ແລ້ວມັນບໍ່ຂຶ້ນທັນທີ ກໍກົດ Publish ກ່ອນ. Refresh ເບິ່ງເດີ ເຫັນບໍ່? ຂຶ້ນມາແລ້ວ. ເຫັນບໍ່? ມັນຈະຂຶ້ນມາເລີຍ. ແລ້ວຖ້າວ່າ ສົມມຸດເຮົາບໍ່ຢາກໃຫ້ມັນໂຊຕົວໜັງສືຕົວນີ້ ສະໂລແກນອີ່ຫຍັງ ເຮົາບໍ່ຢາກໃຫ້ມັນໂຊ ເຮົາກໍກົດປິດຕົວນີ້ອອກໄປນີ້ ເອົາອອກ ແມ່ນບໍ່? ຕົວນີ້ມັນບອກວ່າ Display Slide Title and Tagline. ອໍ tagline ມັນກົດ ໂອເຄ ກົດໂຊທັງສອງ ແຕ່ຄັນກໍລະນີບໍ່ຢາກໂຊ ຫຼືບໍ່ຫຍັງ ເຮົາກໍລົບອອກເລີຍກໍໄດ້ ແຕ່ວ່າເຮົາບໍ່ຕ້ອງພິມຫຍັງໃສ່ ມັນກໍເປັນບລັອກເປົ່າວ່າງ ບໍ່ມີຫຍັງເນາະ ຢູ່ໃນນີ້. ໂອເຄ ແລະ ຕົວນີ້ເດີ ບາງຄົນເວລາໄປຂຽນເວັບເອງ ເອົາໄອຄອນມາໃສ່ບໍ່ເປັນ. ໄອຄອນຕົວນີ້ແມ່ນຕົວມັນໂຊເດີ ສົມມຸດວ່າອາຈານເປີດເວັບນີ້ ເຫັນບໍ່? ມັນຈະມີຕົວຢູ່ແທັກເທິງນີ້ ຕິດຢູ່ເທິງເຮດເດີຂອງເວັບ. ດຽວມັນກຳລັງຂຶ້ນນີ້ລະ ມັນຈະມີຮູບຕົວນ້ອຍໜຶ່ງຂຶ້ນມາຢູ່ໃນນີ້ ອັນນີ້ເອີ້ນວ່າເປັນໄອຄອນຂອງເວັບຕົວນີ້. ນີ້ແຫຼະ ນີ້ ມັນແປງຢູ່ນີ້ ເຫັນບໍ່? ໝາຍຄວາມວ່າເຮົາໄປເລືອກເອົາຮູບມາຮູບໜຶ່ງ ນີ້ ເວລາເຮົາກົດ select slide icon ອັນນີ້ເຮົາບໍ່ທັນມີຮູບແມ່ນບໍ່? ນີ້ ເຮົາກໍກົດເລືອກໄຟລ໌ ລອງໄປຕົວຢ່າງເອົາຮູບໃດຮູບໜຶ່ງກໍໄດ້ ຢູ່ໃນຄອມພິວເຕີ ລອງເບິ່ງຢູ່ໃນພິກເຈີເບິ່ງວ່າມີຮູບບໍ່ ກໍເລືອກຂຶ້ນມາຮູບໜຶ່ງ. ຕົວຢ່າງເວັບກໍເປັນ ມີໂລໂກ້ເວີດເພຈບໍ່? ເຮົາລອງເອົາໄອຄອນຕົວໜຶ່ງ ເປັນຮູບ ຮູບໜຶ່ງຂຶ້ນມາ ກົດເປີດ ແລ້ວກໍ select ຈໍມັນກາຍລະ ກົດແລ້ວກົດ select ທາງຂວາມືນີ້ເດີ select ແລ້ວມັນຈະໃຫ້ເຮົາຄຣອບເນາະ. Select ແລ້ວມັນຈະໃຫ້ເຮົາຄຣອບ ຄຣອບໝາຍຄວາມວ່າມັນຈະໃຫ້ເຮົາເລືອກຮູບເດ້ ອາດຈະເອົາໄອຄອນ ເອົາສະເພາະບ່ອນຕົວໜັງສືບໍ່ ນີ້ຄຣອບໄດ້ສຸດນີ້ເນາະ ມັນມີຂະໜາດຈຳກັດຂອງມັນ ຄັນໃຫຍ່ຫຼາຍມັນກໍບໍ່ໃຫ້ໄປນະ. ປະມານນີ້ ດຽວສັງເກດຕົວຢ່າງມັນ ເຫັນບໍ່? ດຽວຊິໂຊປະມານນີ້ ສ່ຳນີ້ ສົມມຸດເຮົາຢາກໃຫ້ມັນໂຊແນວໃດ ໂອເຄ ຕົງກາງ ກົດຄຣອບ ຄັນບໍ່ຄຣອບແມ່ນເອົາທັງໝົດ ພາບມັນອາດຈະໃຫຍ່ເກີນ ອາດຈະບໍ່ງາມ ຄຣອບ ເດ້ ຂຶ້ນມາແລ້ວ ທາງເທິງນີ້ເຫັນບໍ່? ມັນຈະຂຶ້ນເປັນ W ຂຶ້ນມາ ແລ້ວກໍກົດ Publish ໄປ. ລອງມາຣີເຟຣຊເບິ່ງນີ້ ໂຫຼດໜ້ານີ້ໃໝ່ ນີ້ຂຶ້ນມາແລ້ວ ໄດ້ບໍ່? ມີຮູບບໍ່? ບໍ່ເປັນຫຍັງ ຮູບຕົວຢ່າງອີ່ຫຍັງກໍໄດ້ ເອົາໃສ່ໄປກ່ອນໂລດ ໄດ້ບໍ່? ອັນນັ້ນຄືໄດ້ ແລ້ວເວລາເຮົາຕ້ອງການປ່ຽນກໍເຮັດຄືເກົ່າເດ້ ມັນຊິມີ Change Image ຫຼືວ່າ Remove ຄັນ Remove ມາເອົາອອກເລີຍ ນີ້ ກົດ Remove ອອກ ຕົວນີ້ແມ່ນເຮົາຈະປ່ຽນຮູບ ຈະປ່ຽນມາໃສ່ ໂອເຄ ກັບມາ ວິທີກັບມາ ເຮົາກົດລູກສອນທາງເທິງ ເລື່ອນຂຶ້ນໄປແລ້ວກົດລູກສອນ ເລື່ອນລູກສອນໄປທາງຊ້າຍມື ກັບຄືນມາ Color ສີ ສີໝາຍຄວາມວ່າມັນຈະຂຶ້ນ ຕອນນີ້ Header Text Color ເປັນຊື່ຂອງ ສີຂອງ Header ມັນສີຕົວນີ້ນີ້ແຫຼະ ນີ້ ລອງປ່ຽນເບິ່ງ. ຢູ່ນີ້ຍັງບໍ່ມີ Header ຂອງເມນູຈັກຕົວເນາະ. ໂອເຄ ດຽວບໍ່ຂໍປ່ຽນນີ້ລະ. ລົງມາທີ່ເມນູ ເປັນໃສລະ ເມນູຕົວນີ້ເຮົາຄິດວ່າເຮົາຮຽນມາແລ້ວ ພຽງແຕ່ວ່າມັນສາມາດມາຕັ້ງຢູ່ນີ້ກໍໄດ້ ຫຼືວ່າຕັ້ງຢູ່ບ່ອນເຮົາເຮັດມື້ວານ. ຄັນຕັ້ງຢູ່ນີ້ເດ້ ມັນກໍຊິມີເມນູ ມີຫຍັງແດ່ ເຮົາມີທັອບທີ່ເຮົາຕັ້ງໄປມື້ກ່ອນເນາະ ມີທັອບເມນູ ແລ້ວຄັນເຮົາຢາກສ້າງເມນູໃໝ່ກໍນິວ ຫຼືຄັນເອົາເມນູເກົ່າແລ້ວແກ້ໄຂກໍກົດເຂົ້າໄປ ມັນຊິມີແປງ ເຫັນບໍ່? ແປງຄືກັບເຮົາແປງຢູ່ອັນຕົວນັ້ນມັນນັ້ນແຫຼະ ຢາກເພີ່ມໄອເທັມເຂົ້າໄປກໍເພີ່ມໄດ້. ໂອເຄ ຕົວນີ້ເຮົາຈະບໍ່ແປງຫຍັງເທື່ອ ປະກ່ອນ. ກັບມາທີ່ວິດເຈັດ ວິດເຈັດ ວິດເຈັດຕົວນີ້ ໂຕທີ່ເຮົາເຮັດນີ້ແຫຼະ ແມ່ນວິດເຈັດນີ້ ເຫັນບໍ່? ທາງຂວາມືນີ້ ໂຕທີ່ມັນລຽນກັນພວກນີ້ແມ່ນໝົດ. ໄປເບິ່ງຈັ່ງໃດ? ມາເບິ່ງຢູ່ນີ້ ລອງວິດເຈັດໄປ ເຫັນບໍ່ນີ້? ມັນຈະມີດີຟອລໄຊ ແລ້ວກໍມີຟຸດເຕີ ສະແດງວ່າໂຕທີ່ເຮົາເຮັດນີ້ແມ່ນດີຟອລ ແມ່ນບໍ່? ກົດເຂົ້າໄປ ກົດເຂົ້າໄປເບິ່ງ ດີຟອລໄຊ ມີໜຶ່ງ ສອງ ສາມ ສີ່ ຫ້າ ຫົກ ເບິ່ງດູ ຫົກບໍ່? ໜຶ່ງ ສອງ ສາມ ສີ່ ຫ້າ ແລ້ວກະຫົກ. ສັງເກດເບິ່ງໂຕສີຟ້ານີ້ ນີ້ ນີ້ ໜຶ່ງ ສອງ ສາມ ສີ່ ຫ້າ ໂຕເສີດບໍ່ໂຊເນາະ ຫົກ ໂຕເສີດນີ້. ແລ້ວເຮົາຕ້ອງການເອົາໂຕໃດອອກກ່ອນ? ເຮົາສາມາດລົບອອກໄດ້ ສ່ວນໂຕລັອກອິນນີ້ເນາະ ລັອກອິນແມ່ນໂຕເມຕາ ເຮົາຕິກໃສ່ກັນ ຣີມູຟອອກເລີຍ. ລົບອອກ ລົບອອກກ່ອນກໍໄດ້ ບໍ່ເປັນຫຍັງນີ້ ສາມາດລົບໄດ້ເລີຍ. ໂອເຄ ຫຼັງຈາກເຮົາລົບອອກ ພັບບລິກແລ້ວ ລອງມາເບິ່ງ ເຫັນບໍ່? ບໍ່ມີຫຍັງລະ. ໄຊດບາຄືທາງຂວາມື ເຮົາຢາກເອົາເມນູຫຍັງໄປໂຊ ເອົາໄປໂຊໄດ້. ເຊັ່ນວ່າມື້ນັ້ນເຮົາສ້າງແຄດຕະກໍຣີໄວ້ແມ່ນບໍ່? ສົມມຸດຂ້ອຍຢາກເອົາວິດເຈັດ ກໍຄືເອົາແຄດຕະກໍຣີໄປໂຊໄວ້ທາງຂ້າງ ເຮົາກໍແອັດເຂົ້າມາເລີຍ. ສະແລັບມາແອັດມິນເດີ ວິທີເບິ່ງເວລາອາຈານເຮັດ ແອັດມິນນີ້ ເຂົ້າມາແອັດວິດເຈັດເດ້. ມັນມີບັກຫຼາຍໂຕວ່າເຮົາຢາກເອົາອີ່ຫຍັງແດ່ໄປໂຊ. ສົມມຸດວ່າ ໂອເຄ ຊິເອົາໂຕທີ່ເປັນແຄດຕະກໍຣີ ໝວດທີ່ເຮົາສ້າງມາກ່ອນເນາະ ກົດເອົາເດ້. ມັນຈະມີໃຫ້ເລືອກວ່າຈະໂຊໂຕທີ່ເປັນ ໂຊແບບລິດບໍ່ ດຣອບດາວ ນີ້ ຄັນດຣອບດາວຊິເປັນແບບນີ້. ລອງມາເອົາແບບທຳມະດາກ່ອນເນາະ ເນາະ ຄ່ອຍບິດໄປ. ນີ້ຂຶ້ນມາ ເປັນຫຍັງຄືຂຶ້ນມາໄດ້ສອງແຄດຕະກໍຣີ ກໍຈະມີຟຸດບອລກັບນິວສ໌ ແປວ່າມັນມີບົດຄວາມຢູ່ສອງຕົວນີ້ ຕົວໃດມີບົດຄວາມມັນຈຶ່ງຂຶ້ນມາ. ແຕ່ຖ້າວ່າເຮົາຢາກໂຊທາງແບບບໍ່ມີບົດຄວາມກໍໂຊ ກໍລອງເລືອກເປັນ ໂອ້ ບໍ່ມີເນາະ ຢູ່ໃນນີ້ມັນບໍ່ມີໃຫ້ໂຊ. ຖ້າວ່າເປັນດຣອບດາວເດີ ດຣອບດາວ ຕົວນີ້ແມ່ນເພື່ອໃຫ້ມັນເປັນໂຊແບບລິດ. ອັນນີ້ແລ້ວແຕ່ເຮົາມັກ. ນີ້ ຄັນດຣອບດາວຈະເປັນແບບນີ້. ແຄດຕະກໍຣີ ເຮົາກໍກົດເຂົ້າໄປ ມັນກໍຈະມີລິດຂຶ້ນມາ. ອັນນີ້ດຣອບດາວ ນີ້. ຕອນນີ້ຊື່ມັນແມ່ນຊິເອົາຕາມຕົວນີ້ໄປ, ແຕ່ຖ້າເຮົາຢາກປ່ຽນເອົາເອງ ເຮົາປ່ຽນໃສ່ບ່ອນໄທໂທ້ນີ້. ເອົາປະເພດຂ່າວສານ. ເອົາພິມໃສ່ນີ້ນະ ສົມມຸດເດ້ ໄດ້ບໍ່? ທັນບໍ່? ຕົວນີ້ເຮົາເອົາປະເພດຂ່າວສານມາໃສ່. ສົມມຸດເຮົາຢາກເພີ່ມຕົວອື່ນ ອັນນີ້ເຮົາສາມາດຫຼິ້ນໄດ້ຕະຫຼອດ ເຮົາສາມາດໃສ່ຫຍັງກໍໄດ້ ແຕ່ຕ້ອງໄປເຂົ້າໃຈວ່າໂຕອັນໃດແມ່ນຫຍັງ. ມີອອດິໂອ ມີປະຕິທິນ ມີແຄດຕາກໍຣີ ມີ HTML ມີຮູບພາບ ວິດີໂອ ມີໝົດເລີຍ. ສ່ວນປະຕິທິນນະ ຄັນເລືອກປະຕິທິນນີ້ ມັນຊິເປັນຕົວນີ້ ປະຕິທິນນີ້ ຄາເລັນດາ ມັນກໍຊິເອົາປະຕິທິນຂອງມື້ນີ້ມາໃສ່ ປະຕິທິນ. ຂຽນຊື່ກໍຂຽນໃໝ່ໄດ້ ຫຼືຄັນບໍ່ຂຽນມັນກໍຈະເອົາຕາມຫັ້ນ ປະຕິທິນ. ດຽວລອງໃສ່ເບິ່ງນະ. ໂອເຄ ດຽວລອງຕົວຢ່າງອີກຕົວໜຶ່ງເນາະ ປະຕິທິນແລ້ວ ສົມມຸດວ່າວິດີໂອ ມັນຈະມີວິດີໂອນຳ ມີບໍ່ວິດີໂອນີ້? ໂອເຄ ວິດີໂອກໍມີເນາະ. ວິດີໂອໄປ ມັນກໍຈະຂຶ້ນມາວ່າໃຫ້ເພີ່ມວິດີໂອ ກໍຄືກົດແອັດວິດີໂອໄປ ຕ້ອງມີວິດີໂອຢູ່ໃນເວັບເຮົາ ຫຼືບໍ່ ສ່ວນຫຼາຍປັດຈຸບັນວິດີໂອມັນຢູ່ຢູທູບແມ່ນບໍ່ ຫຼືຢູ່ເຟສບຸກ ເຮົາກໍເລືອກ insert ຈາກ URL ໄດ້. ນີ້ ຖ້າກົດເຂົ້າໄປ URL ແມ່ນບໍ່ ມັນຊິໃຫ້ເລືອກເອົາ. ຄັນມັນເລືອກແບບນີ້ ສະແດງວ່າເຮົາສາມາດໄປເອົາວິດີໂອຢູ່ເວັບໄຊມາໄດ້ ຢູ່ຢູທູບ. ໂອເຄ ລອງໄປຢູທູບ ສົມມຸດວ່າຂ້ອຍຊິເອົາວິດີໂອຕົວນີ້ໄປໃສ່ ເປີດໜ້າໃໝ່ ແລ້ວກໍລອງເປີດຢູທູບມາຕົວໜຶ່ງ ສົມມຸດຊິເອົາວ່າ ໂອເຄ ແອັບເປິ້ນ ເປີດເພຈ ເດ້ ສົມມຸດເອົາວິດີໂອແບບນີ້ ຕົວນີ້ເນາະ ເອົາເວີດເພຈຕົວນີ້ ເຮົາກົດເຂົ້າວິດີໂອກ່ອນ ແລ້ວມັນຊິມີລິງເນາະ ລິງນີ້ໝາຍຄວາມວ່າເຮົາສາມາດເອົາໂຕແຊນີ້ ກົດເຂົ້າໄປທີ່ແຊ ນີ້ ແຊ ມັນຊິຂຶ້ນນີ້ມາ ເຮົາກັອບປີ້ເອົາ. ພໍເວລາແຊປຶບ ມັນຈະຂຶ້ນມາວ່າແຊໄປເຟສບຸກ ໄປຫຍັງ ແຕ່ເຮົາບໍ່ເອົາລະ ເຮົາກັອບປີ້ ກັອບປີ້ເອົາຕົວນີ້ ນີ້ເດ້ ກົດແຊແລ້ວມັນຊິຂຶ້ນມາ ເຮົາກັອບປີ້ເອົາ ກັອບປີ້ເອົາ ກົດກັອບປີ້ ແລ້ວເອົາມາໃສ່ຢູ່ນີ້ ຕົວນີ້ເນາະ ຄລິກຂວາວາງ ແລ້ວກໍແອັດວິດເຈັດໄປ ແອັດວິດເຈັດໄປແລ້ວກໍໃສ່ຊື່ເນາະ ວິດີໂອອີ່ຫຍັງ ອັນເລີ່ມຕົ້ນໃສ່ ສົມມຸດວ່າຕົວນີ້ຈະໃສ່ຫົວຂໍ້ແບບນີ້ ມັນຍັງມີໃຫ້ແກ້ວິດີໂອຢູ່ເດ້ ວ່າຊິໃຫ້ຕັດຕົວໃດອອກ ຊິໃຫ້ທັບຕົວໃດ ແຕ່ເຮົາອັນນີ້ບໍ່ທັນເຮັດຫຍັງເນາະ ມີແຕ່ເອົາລິງມາໃສ່ ພັບບລິກໄປ ໄດ້ບໍ່? ລອງວິວເບິ່ງໜ້າເວັບເຮົາບາດນີ້. ໂຕນີ້ວິດີໂອທີ່ເຮົາມາໃສ່ ເຫັນບໍ່? ນີ້ ມັນຊິຂຶ້ນມາຢູ່ຂວາມືນີ້ ກໍສາມາດຫຼິ້ນໄດ້ ກົດແລ້ວມັນກໍຫຼິ້ນຢູ່ນີ້ໄດ້ເລີຍ ເຫັນບໍ່? ເປີດຈໍໃຫຍ່ ມີສຽງ ມີຫຍັງໄດ້. ໄດ້ບໍ່? ໂຕນີ້ຄັນເອົາວິດີໂອໃສ່ ໃສ່. ຖືວ່າເປັນການງ່າຍ ບໍ່ຄືແຕ່ກ່ອນເນາະ ການເຮັດແຕ່ກ່ອນ ສົມມຸດຊິເອົາວິດີໂອມາໃສ່ ບໍ່ມີຢູທູບ ຕ້ອງໄດ້ເອົາອັບວິດີໂອຂຶ້ນເວັບຕົວເອງ ແລ້ວກໍຕ້ອງໃຫ້ມັນດຶງ ມັນເປືອງພື້ນທີ່. ຕອນນີ້ວິດີໂອທຸກຢ່າງຂຶ້ນຢູທູບ ແລ້ວກໍດຶງແຊເອົາ. ໂອເຄ ໂຕວິດເຈັດເອົາສ່ຳນີ້ກ່ອນ ດຽວເຮົາຈັ່ງຊິໄດ້ກັບມາເຮັດອີກເທື່ອໜຶ່ງ ກັບມາອີກເທື່ອໜຶ່ງ ກໍອັນນີ້ເປັນແນະນຳກ່ອນ. ອັນນີ້ແມ່ນດີຟໍລໄຊບາເນາະ ເພາະວ່າດີຟໍລໄຊບາກໍຄືໂຕທີ່ເຂົ້າມາໜ້າຫຼັກໜ້າຫຍັງ ມັນຈະມີຢູ່ໄຊບາໂຕນີ້. ແລະຟຸດເຕີໜຶ່ງ ຟຸດເຕີສອງ ຟຸດເຕີສາມ ຟຸດເຕີໝາຍເຖິງວ່າສ່ວນທາງຕີນ ແປວ່າທາງຕີນນີ້ມັນຈະແບ່ງໂຊນອອກເປັນສີ່ລັອກ. ແລ້ວເຮົາຈະເອົາອີ່ຫຍັງມາໃສ່ໃນໂຊນທາງລຸ່ມນີ້ນະ? ຟຸດເຕີໜຶ່ງຈະໃສ່ຫຍັງ? ກໍແບບດຽວກັບເມື່ອກີ້ນີ້ ເຮົາຊິແອັດຫຍັງເຂົ້າໄປ ເຫັນບໍ່? ແອັດຫຍັງວະ ຢູ່ໃນນີ້ ເອົາເມຕາມາໃສ່ ຕົວລັອກອິນ ເອົາຕົວນີ້ກ່ອນກໍໄດ້ ເມຕາເນາະ ເມຕາມາໃສ່ ໂອເຄ ເມຕາ ຈະມາຢູ່ຟຸດເຕີ ເອົາລອງສັງເກດ ເຊບກ່ອນເນາະ ພັບບລິກ ແລ້ວມາເບິ່ງອີກ ຟຸດເຕີ ເຫັນບໍ່ ລັອກທີໜຶ່ງ ລັອກທີສອງກໍຈະລິດອອກມານີ້ ລັອກທີສາມ ລັອກທີສີ່ ແປວ່າມັນແບ່ງເປັນສີ່ລັອກ. ເຮົາກໍກັບໄປ ແມ່ນ ຟຸດເຕີໝາຍເຖິງຕົວຢູ່ທາງລຸ່ມ ເຫັນບໍ່? ຟຸດເຕີໜຶ່ງ ຕໍ່ມາຟຸດເຕີສອງ ມັນໃສ່ຕົວສອງ ມັນກໍຈະລິດໄປທາງ ມັນຈະລຽງໄປທາງຂວາ ແມ່ນ ມັນມີສີ່ໂຕ ແຕ່ວ່າໃນສີ່ໂຕຫັ້ນ ເຮົາສາມາດໃສ່ຫຼາຍອັນໄດ້ ສົມມຸດວ່າຟຸດເຕີໜຶ່ງແມ່ນບໍ່ ມັນກໍສາມາດເພີ່ມຫຼາຍໆໂຕໄດ້ ແຕ່ວ່າມັນຈະລຽນລົງທາງລຸ່ມ ແຕ່ໃນສີ່ໂຕມັນຈະລຽນໄປທາງຂວາ ແຕ່ໃນໜຶ່ງໂຕຖ້າເຮົາໃສ່ຫຼາຍອັນຊ້ອນກັນ ມັນກໍຊິລິດລົງທາງລຸ່ມ. ສົມມຸດວ່າເອົາໂຕທີສອງມາໃສ່ເນາະ ໂຕທີສອງອາດຈະໃສ່ເປັນນາວິເກດເມນູ ນາວິເກດເມນູນີ້ແມ່ນຈະເອົາເມນູໂຕທີ່ເຮົາສ້າງປະໄວ້ມາໃສ່ເປັນລິດ ລອງເລືອກກ່ອນເນາະ ເລືອກເມນູກ່ອນເດ້. ເພາະເຮົາມີແຕ່ເມນູ ທັບເມນູເດ້ ສະແດງວ່າເຮົາສາມາດສ້າງເມນູເພື່ອມາໄວ້ທາງລຸ່ມນີ້ໄດ້. ໂຕນີ້ມາຢູ່ແຖວທີສອງ ແມ່ນບໍ່? ໂຕນີ້ແຖວໜຶ່ງ ໂຕນີ້ແຖວສອງ. ອັນນີ້ອາຈານບໍ່ໄດ້ໃສ່ເຮດເດີມາເນາະ ບໍ່ໄດ້ໃສ່ເຮດເດີ ດຽວພິມໃສ່ກ່ອນ ພິມໃສ່. ພິມໃສ່ວ່າໜຶ່ງ ຈະເປັນແບບນີ້ນະ. ວິທີຖ້າເຮົາຢາກໃຫ້ມັນງາມ ກໍລະນີໂຕນີ້ມັນຫຼາຍນະ ມັນຫຼາຍ ໂຕນີ້ເຮົາກໍຕ້ອງເພີ່ມວິດເຈັດເຂົ້າໄປໃຫ້ມັນອີກ ໃຫ້ມັນຢູ່ໃນລະດັບປະມານສ່ຳກັນ ຊິເບິ່ງບາລານກັນ. ລອງໂຕທີສາມ ໂຕທີສີ່ ໃສ່ໃຫ້ມັນຄົບເລີຍ. ດຽວຊິແປງໂຕນີ້ກ່ອນ. ສ່ວນເມຕາມັນໜ້ອຍເນາະ ມັນບໍ່ງາມ ເຮົາເບິ່ງດິດບໍ່ສ່ຳກັນ ເຮົາເພີ່ມອີກໂຕໜຶ່ງໄດ້. ຄັນເພີ່ມໂຕໜຶ່ງມາ ເຮົາຕ້ອງມາເພີ່ມອີກໂຕທີໜຶ່ງ. ເຮົາສາມາດເພີ່ມອີກໂຕທີໜຶ່ງ ໝາຍຄວາມວ່າເຮົາຈະເອົາອີ່ຫຍັງມາໃສ່ອີກ? ມີບໍ່? ມີຫຍັງໄປໃສ່ບໍ່? ບໍ່ມີນະ ບໍ່ມີກໍບໍ່ເປັນຫຍັງ ຄິດບໍ່ອອກຕອນນີ້. ເອົາໃສ່ໂຕທີສາມເລີຍ ໂຕທີສາມ ໂຕທີສາມນີ້ເຮົາຊິເອົາຫຍັງໄປໂຊ? ໂຕທີສາມ ແຄດຕະກໍຣີໂຊໄປແລ້ວ ອາຊີບເນາະ ໂຕອາຊີບອາຕິໂກ ອາຊີບໂຕນີ້ມັນຈະເປັນບົດຄວາມເກົ່າ ມັນເປັນບົດຄວາມເກົ່າທີ່ເຮົາເຄີຍໂພສລົງໄປ. ລອງເຊບເບິ່ງ ເຫັນບໍ່ ມັນຈະຂຶ້ນມາ ເພາະວ່າຂອງເຮົາເລີ່ມຕັ້ງແຕ່ 2019 ເນາະ ມັນກໍຈະເກັບຕົວຢ່າງຜ່ານໄປ 2010 2020 2021 ມັນກໍຈະລິດຂຶ້ນມາເປັນເດືອນ ເປັນຫຍັງລົງມາຕາມລຳດັບເລີຍ ເປັນປີຕາມລຳດັບ. ໂຕທີສີ່ ລອງເບິ່ງ ຕົວຢ່າງເອົາຮູບພາບ ເມື່ອກີ້ນີ້ເຮົາໃສ່ວິດີໂອໄປລະ ໃສ່ເມນູ ໃສ່ຫຍັງໄປລະ ດຽວເປັນເອົາຮູບພາບເນາະ ອີເມຈ ມັນມີອີເມຈກັບແກລລາຣີ. ຖ້າວ່າແກລລາຣີໝາຍຄວາມວ່າ ມັນຈະມີຮູບພາບຫຼາຍໆໂຕ, ແຕ່ຖ້າເປັນອີເມຈ ອາດຈະເປັນສະເພາະຮູບດຽວ. ເລືອກອີເມຈ. ຄັນໃນອີເມຈມັນກໍຈະໃຫ້ເຮົາເລືອກຮູບ ແອັດຮູບເຂົ້າໄປ. ມີຮູບຫຍັງບໍ່? ເຮົາບໍ່ທັນມີຮູບຫຍັງ ມີແຕ່ຕົວດຽວນີ້. ເອົາຕົວນີ້ກໍໄດ້ ເອົາເປັນຕົວຢ່າງຊື່ໆນະ. ແລ້ວກໍກັອບປີ້ມາໃໝ່ ແລ້ວຕອນນີ້ເຮົາຈະໄດ້ໃນສ່ວນຂອງທາງລຸ່ມ ເອີ້ນວ່າຟຸດເຕີ ສີ່ລັອກແລ້ວເນາະ. ທີນີ້ຖ້າເຮົາມີຂໍ້ມູນຫຼາຍຂຶ້ນ ເຮົາຢາກເພີ່ມວິດເກັດຕົວນີ້ລົງມາ ຕໍ່ທ້າຍນີ້ລົງມາ ຕໍ່ທ້າຍນີ້ລົງມາ ກໍຍັງເຮັດໄດ້ຢູ່ເນາະ ຍັງສາມາດເພີ່ມໄດ້ຕະຫຼອດ. ນີ້ຫວາ ກໍອັນນີ້ມັນສະເລ່ຍຕາມລັອກແຕ່ລະຕົວໃຫ້ມັນສ່ຳກັນເນາະ. ແມ່ນ ເພາະວ່າຢູ່ໃນນີ້ລະ ຖ້າວ່າເຮົາ ມັນມີຂີດເສັ້ນມາເບິ່ງ ມັນຄືວ່າໃກ້ ຄວາມຈິງມັນກໍສ່ຳກັນເດ້. ຕົວນີ້ມັນບໍ່ມີຕົວໜັງສືຂີດເຂົ້າມາ ແມ່ນບໍ່? ມັນບໍ່ມີເສັ້ນຂີດເຂົ້າມາ. ວ່າຕົວນີ້ເຮົາເບິ່ງເສັ້ນ ອ້າວ ມັນເສັ້ນມັນກໍຄືເບິ່ງຄືວ່າມັນໃກ້ກັນ ແຕ່ຕົວນີ້ບໍ່ມີເສັ້ນເຂົ້າຊື່ໆ. ໂອເຄ ຕົວນີ້ແມ່ນໃນສ່ວນຂອງວິດເຈັດ ວິດເຈັດນີ້. ໂອເຄ ກັບມາ ມັນຍັງຫຼາຍເດ້ ບໍ່ສົມບັດ. ຖ້າລົງມາເປັນໂຮມເພຈ ຕັ້ງຄ່າໂຮມເພຈ ມື້ວານໄດ້ເວົ້າໄປໜ້ອຍໜຶ່ງເນາະວ່າ ໂຮມເພຈໝາຍເຖິງວ່າໜ້າເວັບໜ້າທຳອິດນະ ເວລາເຮົາເຂົ້າໄປເວັບໄຊທຳອິດເລີຍ ໃຫ້ມັນເຈີໜ້ານີ້ ໜ້າທີ່ເຮົາຕ້ອງການໂຊໃຫ້ຄົນອື່ນເຂົ້າມາເຫັນ ເອີ້ນວ່າໜ້າໂຮມເພຈ. ເຊິ່ງມັນຈະມີຢູ່ສອງລັກສະນະ ມັນຈະມີຕົວທີໜຶ່ງ ປັດຈຸບັນມັນເລືອກເປັນລັດເທສໂພສ ກໍຄືລັດເທສໂພສນີ້ໝາຍຄວາມວ່າ ໃນໜ້າເວັບຂອງເຮົາ ມັນຈະສະແດງຂໍ້ມູນທີ່ເປັນຂໍ້ຄວາມຫຼ້າສຸດ. ຫຼ້າສຸດຈັກໂຕກໍຈະລິດຂຶ້ນມາ ຄືທີ່ເວົ້າວ່າໂຕໃໝ່ຈະຢູ່ເທິງ ໂຕເກົ່າຈະຢູ່ລຸ່ມ ຕາມລຳດັບກັນໄປເລື້ອຍໆ. ມັນຈະປ່ຽນຕະຫຼອດເດ້ໜ້ານີ້ ຖ້າວ່າເຮົາໃສ່ເປັນລັດເທສໂພສນີ້. ແຕ່ຖ້າວ່າເລືອກເປັນຕົວທີສອງເນາະ ສະແຕຕິກເພຈ ອັນນີ້ແມ່ນເພຈທີ່ຄົງທີ່ ຄືອາຈານບອກວ່າ ເຮົາອາດຈະມີການດີໄຊໜ້າເພຈຕົວໜຶ່ງຂຶ້ນມາ ເຮັດຕາມທີ່ເຮົາຕ້ອງການກ່ອນ ຈັດໜ້າຕົວນັ້ນມາ ແລ້ວກໍເຊັດໃຫ້ມັນເປັນໜ້າຫຼັກ ເປັນໜ້າຫຼັກ ຫຼືວ່າໜ້າໂຮມເພຈນັ້ນແຫຼະ. ລອງສົມມຸດເລືອກເປັນ static ເຫັນບໍ່? ເວລາກົດເຂົ້າ static ມັນຈະມີ ຈະເລືອກເພກຕົວໃດ. ອັນນີ້ມັນຕ້ອງໄດ້ໃສ່ເພກຢ່າງດຽວ. ຖ້າວ່າເລືອກຕົວຢ່າງເນາະ ຕົວຢ່າງເລືອກ contact ເລືອກ contact ເປັນໜ້າຫຼັກ ແລ້ວລອງເຊບເບິ່ງ ລອງກົດເຂົ້າໄປ ນີ້ ເຂົ້າມາໜ້າທຳອິດເລີຍ ກໍຊິເຫັນຕົວນີ້ແຫຼະ ເຫັນ contact ນີ້ແຫຼະ ໜ້າທຳອິດ. ຕົວນີ້ເຮົາເລືອກເປັນນີ້ນະ static ຖ້າວ່າ dot test ມັນຈະບໍ່ມີໜ້າໃຫ້ເລືອກ ແຕ່ຖ້າວ່າ static ໝາຍຄວາມວ່າເຮົາຕ້ອງການກຳນົດໜ້າຕົວໃດໃຫ້ມັນເປັນໜ້າທຳອິດຂອງເວັບໄຊ. ຕອນນີ້ເລືອກຕິກປຶບ ມັນມີ home page ແລ້ວກໍເລືອກ ມັນຈະມີໜ້າຂຶ້ນມາໃຫ້ເຮົາເລືອກ ແຕ່ວ່າເຮົາບໍ່ທັນໄດ້ໄປສ້າງໜ້າເພຈ ໜ້າຫຍັງໄວ້ຫຼາຍໂຕເນາະ. ເຮົາມີເທົ່ານີ້ ເອົາຕົວຢ່າງວ່າເຮົາເອົາ contact ມາໃສ່ ເອົາ contact ໃສ່ ແປວ່າເວລາເຮົາເປີດມາໜ້າທຳອິດເລີຍ ເອົາສົມມຸດຢາກເຂົ້າໃໝ່ນີ້ ນີ້ ເຂົ້າໄປກົດ enter ມັນກໍຈະເຈີໜ້າ contact ນີ້ແຫຼະກ່ອນອື່ນ. ອັນນີ້ເອີ້ນວ່າເປັນ ເວລາເຮົາເຊັດເປັນໜ້າຫຼັກ. ສຳລັບຕົວນີ້ນະ ມີແຕ່ວ່າດຽວຈະເອົາເປັນ last post ກ່ອນ latest post ກ່ອນ. ຖ້າວ່າຈະເຮັດເປັນ home page ດຽວເຮົາໄປແຕ່ງໜ້າເວັບອີກເທື່ອໜຶ່ງກ່ອນ ໄປແຕ່ງໜ້າ home page ສ້າງເພຈ ສ້າງຫຍັງມາ ແລ້ວກໍມາຕັ້ງມັນເປັນໜ້າຫຼັກ. ສຳລັບຕົວນີ້ອາຈານຂໍຂ້າມເດີ ໝາຍຄວາມວ່າມັນໃສ່ເປັນຄຳສັ່ງຄືເກົ່າ ຄຳສັ່ງໃນການຕັ້ງຄ່າ. ສະນັ້ນ ຕົວນີ້ເຮົາຊິບໍ່ຮູ້ເລື່ອງ ເຮົາຊິງົງ ເພາະມັນຕ້ອງໄດ້ຂຽນເປັນໂຄດອອກມາຢູ່ໃນນີ້ເນາະ. ກໍຈະຂໍຂ້າມໄປ. ໂອເຄ ແລ້ວມານີ້ ຕັ້ງຄ່າທົ່ວໄປ ຕົວເລືອກການຕັ້ງຄ່າທົ່ວໄປ ຫຼືວ່າ option general option ມີຫຼາຍເດ້ ເຂົ້າມານີ້ຍັງຫຼາຍເລີຍ. ຕົວນີ້ເລືອກສີ ເລືອກສີສັນໃຫ້ກັບໜ້າເວັບ. ຕອນນີ້ໜ້າເວັບເຮົາມັນເປັນໂທນຫຍັງ? ໂທນສີຂາວ. ມັນຈະມີສີຕາມນີ້ແຫຼະ. ແລ້ວ background ຕົວນີ້ background ເປັນສີຂາວ. ຄັນຂ້ອຍຕ້ອງການ background ໝາຍເຖິງຕົວນີ້ ເຫັນບໍ່? ມັນເປັນສີຂາວຢູ່ ຄັນຂ້ອຍຕ້ອງການປ່ຽນ ເຫັນບໍ່? ອັນນີ້ background ຂອງເວັບເຮົານີ້. ສີຟ້າ ສີແດງ ສີຫຍັງ ຕົວນີ້ເປັນ background ເນາະ ມີແຕ່ວ່າເຮົາຈະໃສ່ຕົວໃດ ຕາມທີ່ມັກ. ເຮົາຕ້ອງເບິ່ງແລ້ວວ່າ ບໍ່ແມ່ນວ່າມັກສີນີ້ແລ້ວກໍຊິເອົາ ກໍຄັນມັກສີນີ້ເອົາ ແລ້ວກໍຕ້ອງເບິ່ງຕົວໜັງສືນຳວ່າ ກໍລະນີຖ້າເຮົາໃສ່ສີ ເອົາສີນີ້ ຕົວໜັງສືເຮົາກໍຕ້ອງໄປປ່ຽນ ກໍຕ້ອງໄປປ່ຽນສີຂອງຕົວໜັງສືເພື່ອໃຫ້ມັນອ່ານອອກ ແມ່ນບໍ່? ແຕ່ຄັນເປັນສີນີ້ ແບບນີ້ກໍອ່ານຍາກ ນີ້ອ່ານບໍ່ອອກ ຕ້ອງເອົາໄວ້ສີໃສ່ ນີ້ ເຫັນບໍ່? ກໍຕ້ອງປ່ຽນສີພວກນີ້ນຳ ເຫັນບໍ່? ເປັນສີຂາວຈັ່ງຊີ້ ມັນຈຶ່ງຊິເຮັດໃຫ້ວ່າເວັບເຮົາເບິ່ງງ່າຍຂຶ້ນ. ນີ້ດຽວຂໍເປັນສີຂາວ ສີເສັ້ນ ເດີ ບໍ່ໃຊ່ລະ ອັນນີ້ມີແຕ່ວ່າຖ້າຕ້ອງການ ເຮົາມັກສີຫັ້ນ ເຮົາເລືອກເອົາ. ໂອເຄ ດຽວກັບມາ ມັນຍັງມີຫຼາຍຕົວເນາະ style ແລ້ວກໍ setting. ໂຕນີ້ເນາະ ໂຕທີ່ອາຈານເຄີຍບອກໄປມື້ວານວ່າເປັນໜ້າເລເອົາ ໜ້າຂອງເວັບເຮົາ ໜ້າຕົວຈັກຄືຕອນນີ້ນີ້ ເຮົາຈັດວ່າໜ້າເວັບມັນຈະມີຄອນເທັນ ແລ້ວກໍຈະມີໄຊບາ ແປວ່າມີສອງແມ່ນບໍ່? ແປວ່າແບ່ງສອງ ຕົວໜຶ່ງເປັນໄຊບາ ຕົວໜຶ່ງເປັນເນື້ອຫາຂອງເວັບ. ເພາະມັນຊິມີໃຫ້ແບ່ງລະເມນ ຄືຫຼັກໆຕອນນີ້ໜ້າເວັບເຮົາຢູ່ສ່ຳນີ້ ຄອນເທັນ 72% ອີກ 28% ແມ່ນໄຊບາ 28% ແມ່ນຕົວນີ້. ສົມມຸດວ່າເຮົາຢາກໃຫ້ມັນກວ້າງກວ່າເກົ່າ ໄຊບານີ້ ຢາກໃຫ້ມັນກວ້າງ ເຮົາກໍດຶງໄປ 30 ກໍໄດ້ນີ້ ດຶງນີ້ເລີຍກໍໄດ້ 30 ຫຼືວ່າຊິ 50 50 ຫວາ ບໍ່ໄດ້ຕິບໍ? ເອົາ 50 50 ລົງ ຈັ່ງຊີ້ແຫຼະ ເຫັນບໍ່? ມັນເກີນໄປເນາະ ໂຕນີ້ກໍປະມານ 20 28 ຫັ້ນແຫຼະ 28 29 30 28 ໂຕນີ້ 72 ບວກກັນກໍພໍດີເປັນ 100%. 72 ໝາຍເຖິງພື້ນທີ່ ມັນມີສອງອັນແບບນີ້ ໂຕນີ້ນີ້ 72 ໝາຍເຖິງຂະໜາດຂອງນີ້ ແຕ່ນີ້ມາຫາບ່ອນນີ້ ແລ້ວຂານີ້ອອກໄປຫາເຄື່ອງນີ້ ອັນນີ້ແມ່ນ 28 ໂຕນີ້ 72 ກໍທັງໝົດແມ່ນ 100% ແມ່ນບໍ່? ການແບ່ງໜ້າ ການແບ່ງໜ້າມັນ ໂຕທຳອິດນີ້ຄືຂະໜາດເຕັມຂອງມັນເນາະ ປະມານນີ້. ສ່ວນເຈົ້າຢາກໃຫ້ມັນຫຼາຍຂຶ້ນກໍໄດ້ ຫຼາຍແປວ່າໜ້າເວັບເຈົ້າມັນຊິກວ້າງອອກ ມັນຊິມີຂະໜາດກວ້າງອອກ ແຕ່ວ່າຕົວຈໍຂອງເຮົາມັນເຕັມສ່ຳນີ້ເດ້ ໝາຍຄວາມວ່າຖ້າວ່າເຮົາໄປລະບຸຈໍໃຫຍ່ຫຼືຫຍັງ ຂະໜາດຂອງມັນນະ ກໍໂຕນີ້ກໍຂະໜາດໃຫ້ມັນມາ ຄວາມຈິງກໍອາດຈະບໍ່ໄດ້ປັບອີ່ຫຍັງຫຼາຍ ມີແຕ່ວ່າມີແບບ ອັນນີ້ເປັນສະໄຕເນາະ ຖ້າວ່າເປັນແບບບັອກນະ ສັງເກດເດີ ຖ້າແບບບັອກນະ ດຽວມັນຊິເປັນ ມັນຊິແຍກບັອກຂອງມັນຂອງມັນໄວ້ ຫຼືເປັນແບບສະພາເລັດ ສະພາເລັດນີ້ກໍງາມອີກແບບໜຶ່ງເນາະ ເຫັນບໍ່? ນີ້ ຕົວນີ້ຄືປົກກະຕິມັນຈະເປັນແບບວາຍ ແຕ່ຕອນນີ້ຖ້າວ່າເຮົາເລືອກເປັນສະພາເລັດ ຈະລອງມາວິວເບິ່ງ ມັນກໍຈະແຍກເປັນໂຊນໃຫ້ ເຫັນບໍ່? ອັນນີ້ເປັນຄອນເທັນ ອັນນີ້ເປັນໄຊບາຂອງໃຜຂອງມັນ ນີ້ ມັນກໍເລີຍເບິ່ງໃຫ້ມັນມີມິຕິອີກແບບໜຶ່ງ ເຫັນບໍ່? ຕົວນີ້ເນາະ ບໍ່ໄດ້ມີແຕ່ຕິກມາຕົວນີ້ຊື່ໆ ແຕ່ວ່າເຮົາຈະໃສ່ໂໝດໃດ ກົດຕື່ມ ກົດພັບບລິກກ່ອນ ແລ້ວກໍສະພາເລັດ ຖ້າວ່າເຮົາຈະເລືອກແບບນີ້ ກໍໄປເບິ່ງວ່າເຮົາຈະໃຫ້ມັນຫ່າງກັນສ່ຳໃດ ເພາະເວລາເຮົາໃສ່ສະພາເລັດ ມັນຈະມີຄວາມຫ່າງຂອງຕົວນີ້ ລະຫວ່າງໜຶ່ງ ສອງ ລະຫວ່າງທາງຊ້າຍທາງຂວາ ຕອນນີ້ມັນຖືກເຊັດຢູ່ 30% ນີ້ ເຫັນບໍ່ນີ້ ຄອນເທັນເພດດິງກໍຄື 30% ວິດເຈັດເພດດິງ 30% ສອງຂ້າງ 30 30 ສ່ວນແລ້ວລົງມາ 20 ກໍໃສ່ 20 ຄືກັນທັງສອງຂ້າງ. ເດ້ ຕົວນີ້ຫຍັບເຂົ້າມາ ມັນເຂົ້າເກີນໄປ ກໍເລີຍເຮັດໃຫ້ຕົວໜັງສືຕົວນີ້ກາຍໄປ ເຫັນບໍ່? ນີ້ແຫຼະ ບາງອັນຄັນເຮົາເຮັດ ບາງເທື່ອເຮົາບໍ່ຮູ້ວ່າຄ່າມັນເທົ່າໃດຈິງ ເວລາເຮົາເຮັດມັນກໍຈະເຮັດໃຫ້ມັນຕົກຈາກໜ້າເວັບ ເຮັດໃຫ້ໜ້າເວັບບໍ່ງາມ. 30 ແລ້ວ ເປັນແບບສະປາເລັດ ແລ້ວເລື່ອນລົງມາອີກເດີ ດຽວມັນມີເພຈນຳ. ຕົວນີ້ Page Layout. ຄັນສົມມຸດຂ້ອຍບໍ່ຢາກໃຫ້ໜ້າເວັບຂ້ອຍມີອັນເມນູທາງຊ້າຍມື ໝາຍເຖິງວ່າບໍ່ຢາກໃຫ້ມີຕົວນີ້ ຢາກໃຫ້ມີແຕ່ຕົວນີ້ເຕັມເລີຍ ຫຼືວ່າຢາກໃຫ້ມີສອງຂ້າງ ໃຫ້ເບິ່ງຕາມນີ້ ເຫັນບໍ່? ປັດຈຸບັນມັນເລືອກກໍຄືມັນຈະເປັນເຂັ້ມໆ ເລີຍ ເຫັນບໍ່? ສີເຂັ້ມອອກ ເຫັນບໍ່? ສົມມຸດເລືອກຕົວນີ້ ມາເລືອກອັນນີ້ ກົດ Publish ກ່ອນ ລອງ refresh ເບິ່ງ. ມີຫຍັງປ່ຽນແປງ? ເພຈ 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 ມັນຢູ່ສະເພາະໜ້າເພຈ ເຫັນບໍ່? ເວລາຄັນກົດໄປໜ້າເພຈ ສົມມຸດວ່າໄປ Contact ຫຼືໄປ About ທີ່ມັນເປັນໜ້າເພຈ ຕົວເມນູຕົວນີ້ມັນຈະມາຢູ່ທາງຂວາ ທາງຊ້າຍມື. ຕ້ອງກົດເຂົ້າໄປເພຈກ່ອນ Contact ກັບ About ອັນນັ້ນແມ່ນເພຈ. ໃຊ່ ເລືອກແລ້ວ ກົດໄປເພຈ ເປັນຫຍັງຈຶ່ງວ່າກົດໄປເພຈ? ໃຫ້ເຮົາມາອ່ານຕົວນີ້ ຢູ່ໃນນີ້ມັນຂຽນວ່າເພຈ ແມ່ນບໍ່? ນີ້ ແປວ່າຖ້າມີການເປີດເພຈ ໂຕໄຊຕົວນັ້ນອາດຈະມາຢູ່ເບື້ອງນີ້ ຫຼືອາດຈະບໍ່ໃຫ້ມັນໂຊເລີຍ ແຕ່ນີ້ແລ້ວແຕ່ເຮົາເລືອກເນາະ. ສົມມຸດວ່າຖ້າເຮົາເລືອກກົດເຂົ້າໄປຕົວນີ້ ຈະບໍ່ມີເລີຍ ແມ່ນບໍ່? ຄັນກົດໄປຕົວນີ້ຈະບໍ່ມີເລີຍ ຫຼືຄັນຕົວນີ້ຈະມີທັງຊ້າຍກັບທັງຂວາ ອັນນີ້ກໍມີຊ້າຍກໍມີຂວາຄືກັນ ແຕ່ຈະໃຫຍ່ຈະກວ້າງ ອັນນີ້ແລ້ວແຕ່ຮູບແບບທີ່ເຮົາມັກ. ຫຼາຍເນາະ ມັນອອບຊັນແບບມັນຫຼາຍເກີນໄປ. ໂອເຄ ດຽວກັບມາ ດຽວຕົວນີ້ຊອບປະມານນີ້ກ່ອນ ເພາະວ່າຕົວອື່ນມັນຍັງບໍ່ທັນມີຫຍັງທີ່ຕ້ອງໄປເຮັດເທື່ອດອກ. ກັບຄືນມາໄກເລີຍ. ສ່ວນຕົວນີ້ນະ ຕົວທີ່ເປັນ Typography ຕົວນີ້ມັນກ່ຽວກັບຕົວໜັງສື ວ່າຕົວໜັງສືເຮົາ Typography ຕົວນີ້ ຕົວໜັງສືນີ້ຄືໝາຍເຖິງວ່າຕົວໜັງສືຂອງເວັບເຮົາຈະໃຫ້ມັນເປັນສີໃດ ເປັນຕົວເຂັ້ມ ຕົວບາງ ຕົວໜາ ເປັນຟອນແນວໃດ ມາເຊັດຢູ່ Typography. ອັນນີ້ອອບຊັນຂອງຕົວໜັງສືທັງໝົດ ແຕ່ອາຈານຊິບໍ່ແນະນຳໝົດດອກ ມັນຫຼາຍເກີນໄປເນາະ. ມີແຕ່ແນະນຳແລ້ວກະເຮົາຈື່ເອົາວ່າມັນແມ່ນຫຍັງ. ຢູ່ໃນນີ້ General ເປັນຟອນ Body Body ໝາຍເຖິງຟອນຂອງຕົວໜັງສືຢູ່ໃນໂພສ ເຮົາຈະໃຫ້ມັນເປັນຕົວເຂັ້ມສ່ຳໃດ ຕົວໜາສ່ຳໃດ. ນີ້ເນາະ ຟອນຕົວໜັງສື ຈະເລືອກເປັນຕົວດຳເລີຍ. Body Header Header ແມ່ນຫົວຂໍ້ Header ຫົວຂໍ້ ທຸກຫົວຂໍ້ເຮົາໃສ່ຕົວເຂັ້ມ ມັນເຂັ້ມຢູ່ແລ້ວເນາະ ເປັນ default. ດຽວຫົວຂໍ້ເຮົາຈະໃສ່ເປັນສີຫຍັງ? ຕົວຢ່າງວ່າສີຟ້າ. ໂອເຄ ອັນນີ້ແມ່ນຕົວໜັງສືທັງໝົດເນາະ. ເຮົາຊິແປງຕົວໜັງສືແປງຫຍັງກໍມາແປງຢູ່ພີ້. ດຽວຈະກັບໄປກ່ອນ. ແປງເຮດເດີ ໂລໂກ້ ເປັນເຮດເດີ ຢູ່ເຮດເດີ ແລ້ວກໍຕົວນີ້ແມ່ນບ່ອນແປງໂລໂກ້ ໂລໂກ້ກໍເອົາຮູບຂຶ້ນໄປ. ອັນນີ້ເປັນໂລໂກ້ທີ່ເຮົາເອົາມາໃສ່ໃນເວັບເຮົາເນາະ ເຊບ ໂອເຄ ກໍຈະໄດ້ປະມານນີ້ ໂລໂກ້ ໂລໂກ້ຂຶ້ນມາ. ເວລາມັນມີໂລໂກ້ ໂຕເມນູມັນຈະຕ່ຳລົງມາ ເພາະວ່າປົກກະຕິມັນກໍຈະຢູ່ຄົນລະຕຳແໜ່ງກັນໝົດແລ້ວ. ໂລໂກ້ ສ່ວນເຮດເດີມີເດຍ ເຮດເດີມີເດຍແມ່ນຕົວນີ້ ເຮດເດີ ຕົວນີ້ເຮດເດີ ລັອກນີ້ແຫຼະ ເພາະວ່າຄັນບາງຄົນມັກໃສ່ຮູບກໍໃສ່ ເປັນຮູບເປັນວິດີໂອມັນໃສ່ໄດ້ເນາະ. ລອງເບິ່ງເນາະ ບາງເທື່ອເຮົາອາດຈະບໍ່ໄດ້ໃສ່ ລອງເບິ່ງວ່າເຮດເດີມັນໄປຢູ່ໃສ. ໂລໂກ້ເນາະ. ເອົາ ມັນຊັບພອດເປັນວິດີໂອເນາະ ເຮດເດີວິດີໂອ. ຕົວນີ້ວິດີໂອ ແລ້ວຕົວນີ້ມັນຕ້ອງອິມເມຈ ຕົວນີ້ ຈິງໆ ເຮດເດີມັນບໍ່ມີຫຍັງຫຼາຍ ເປັນຕົວນີ້ຊື່ໆ ບໍ່ງາມດອກ ບໍ່ໃສ່ກໍໄດ້ ເປັນຕົວຢູ່ເທິງສຸດນີ້ ເຫັນບໍ່? ນີ້ແຫຼະ ຄັນຈະເຮັດເຮດເດີງາມໆ ຕ້ອງເອົາຂະໜາດມັນພໍດີ ຕ້ອງແປງມາຕ່າງຫາກເລີຍ. ຄັນບໍ່ງາມເຮົາກໍລົບມັນອອກ ບໍ່ໃສ່. ຣີມູຟອອກແລ້ວເນາະ. ເຮດເດີ ໂລໂກ້ ເມນູ ຕົວເມນູນີ້ເນາະ ເຮົາເຂົ້າມາຕົວເມນູ ມັນຈະມີຕົວກຳນົດ position position ຕົວນີ້ມັນເປັນ right ຄືຢູ່ຂວາມື ຂວາມືໝາຍເຖິງຕົວນີ້ ເຫັນບໍ່? ປັດຈຸບັນມັນຢູ່ຂວາມືນີ້ເດ້ ຄັນວ່າເຮົາໃສ່ເປັນຊ້າຍ ມັນກໍຈະຫຍັບມາ ລອງເປັນ center ໃສ່ເປັນ center ແຕ່ມັນບັງກັບໂລໂກ້ ມັນຈະໃສ່ບໍ່ໄດ້ ມັນໄປທັບກັນ. ໃສ່ left ພໍດີ ໃສ່ left ງາມຢູ່ເນາະ ໃສ່ເປັນຢູ່ຊ້າຍມື ມັນຊິພໍດີຢູ່ກ້ອງໂລໂກ້ເລີຍ ພໍດີ. ສ່ວນ social menu ນີ້ມັນເປັນອີກເມນູໜຶ່ງ ເຮົາຕ້ອງສ້າງເມນູ social ຂຶ້ນມາກ່ອນ ແລ້ວກໍ add ມັນຈະມີ ນີ້ ມັນຈະມີພວກ LINE ພວກອີ່ຫຍັງນັ້ນແຫຼະ WhatsApp Facebook ທີ່ເຮົາໃສ່. Mobile Mobile ກໍຄ້າຍໆກັບເວັບທົ່ວໄປນີ້ແຫຼະ ຄືກັບປົກກະຕິມັນກໍເປີດໄດ້ຢູ່ແລ້ວ ແຕ່ບາງຄົນເຂົາອາດຈະເຈາະຈົງຕ້ອງເຮັດເມນູ Mobile ເວລາເປີດຜ່ານໂທລະສັບ ມັນຈະເປັນອີກເມນູໜຶ່ງຂຶ້ນມາ ເມນູຂອງໂທລະສັບເນາະ. ບລັອກ ບລັອກ entire ກັບບລັອກກັບ single post. ບລັອກ entire ໝາຍຄວາມວ່າເປັນເວລາເຮົາເຂົ້າມາໃນໜ້າເວັບ ຄືກັບມື້ກີ້ນີ້ ໂຕກ່ອນໜ້ານີ້ເຮົາເຮັດເປັນ last post ຫັ້ນແຫຼະ ອັນນີ້ຄືເປັນບລັອກ entire ວ່າເຮົາຊິເຮັດໜ້າ layout ບລັອກ entire ເຮົາ ມັນຊິມີຈັ່ງໃດ? ຊິມີ sidebar ຫຼືບໍ່ມີ? ແລ້ວເວລາ single post single post ໝາຍຄວາມວ່າ ເວລາເຮົາອ່ານຂໍ້ມູນຈັ່ງຊີ້ເນາະ single post ເຮົາກົດເຂົ້າໄປ post ນີ້ເພື່ອເຂົ້າໄປອ່ານ ອັນນີ້ເອີ້ນວ່າ single post. ເປັນໜ້າທີ່ເຂົ້າມາອ່ານນີ້ນະ ເຮົາຊິໃຫ້ມັນໂຊໜ້າແບບໃດ ເປັນໂຊເຕັມໜ້າ ຫຼືໂຊສະເພາະ ໂຊເມນູທາງຂວານີ້ນຳ ຫຼືບໍ່ໃຫ້ໂຊເລີຍ ຫຼືໂຊທາງຊ້າຍບໍ່? ກະກ່ຽວຂ້ອງກັບບລັອກຄືເກົ່າ ເຫັນບໍ່? Single post ແຕ່ວ່າ single post ນີ້ຂ້ອຍຊິເອົາເປັນມີເມນູຢູ່ ຫຼືບໍ່ມີ? ສົມມຸດນະ ສົມມຸດ ແລ້ວລອງເປີດເບິ່ງນີ້ ນີ້ single post ນີ້ ເຫັນບໍ່? ຈະບໍ່ມີສອງຂ້າງ ຈະບໍ່ມີເລີຍ ເຫັນບໍ່? ອັນນີ້ດຽວເປັນ full full width ຮະ? ໂຕນີ້ບໍ່ແມ່ນໂພສ ເປັນເພຈ. ເຮົາຕ້ອງເບິ່ງໂຕເຮົາໂພສລົງຢູ່ ຖ້າກິລາຫຍັງ ເຂົ້າໂພສກ່ອນ. ນີ້ໃສ່ຂາກິລາ ມັນສະປອດ ແລ້ວສຳລັບແອັດນີ້ ເຮົາກົດເຂົ້າໄປ ກົດເຂົ້າຂອງ. ຢ່າລືມວ່າໂພສກັບເພຈເດ້ ໂຕນີ້ເຮົາເວົ້າເລື່ອງໂພສຢູ່. ເວລາມັນໂຊ ເຮົາອ່ານໂພສໜຶ່ງໂພສ ໜ້າໃນການສະແດງຜົນມັນຊິມີຫຍັງແດ່? ສ່ວນຕົວເທິງນີ້ແມ່ນ entire post entire post ໝາຍເຖິງວ່າໜ້າ last post ຫຼືໜ້າເວລາເຮົາເຂົ້າໄປມັນມີໂພສຫຼາຍໆອັນຢູ່ນຳກັນ ເປັນຫົວຂໍ້ໜຶ່ງ ສອງ ສາມ ຄືຕົວນີ້ນະ ຕົວຢ່າງເດີອາຈານ. ນີ້ ອັນນີ້ມັນກໍຊິມີໜຶ່ງ ສອງ ສາມ ອັນນີ້ເອີ້ນວ່າເປັນ entire post ແມ່ນບໍ່? ແຕ່ຖ້າເຮົາກົດເຂົ້າໄປໃນຫົວຂໍ້ນີ້ ເວ ອັນນີ້ເອີ້ນວ່າເປັນ single post ເວລາກົດເຂົ້າໄປອ່ານຜູ້ໃດຜູ້ໜຶ່ງ single post ກໍຈະເປັນແບບນີ້ ກໍຈະບໍ່ມີເມນູຕ່າງໆ ຈະມີແບບນີ້. ໂອເຄ ອັນນີ້ entire single sidebar sidebar ໜ້າຈະບໍ່ໄດ້ເຊັດລະ ເອົາເຊັດມາໝົດແລ້ວເດ້ມື້ກີ້ນີ້. Sidebar ກໍຄືໂຕມື້ກີ້ນີ້ແຫຼະ ໂຕທີ່ເຮົາບອກວ່າມັນຢູ່ຂວາມືນີ້ແຫຼະ ຢູ່ sidebar ນີ້ ອັນນີ້ແຫຼະ. ຕໍ່ມາຈະເປັນ footer footer ກໍບອກໄປແລ້ວເນາະ. ໂອເຄ Customize ຈະມີປະມານນີ້ກ່ອນ ແລ້ວກໍກົດ ຫຼັງຈາກແລ້ວໝົດແລ້ວກໍກົດປິດຕົວນີ້ອອກໄປ ປິດອອກໄປ. ເຮົາບໍ່ທັນໄດ້ເຮັດໂຮມເພຈເນາະ ດຽວເຮົາຊິໄປຕັ້ງໂຮມເພຈ ເອົາໄວ້ຕັ້ງຕົວເສີມກ່ອນຊະ ຕັ້ງຕົວເສີມ. ມື້ກີ້ເຮົາເຮັດໄປມີເມນູ ເຊິ່ງຕອນນີ້ໜ້າເວັບຂອງເຮົາມັນກໍຖືວ່າຈັດສ່ວນ ຫຼືວ່າຕຳແໜ່ງການວາງມັນ ທີ່ວ່າເຮົາບໍ່ຮູ້ວ່າຢາກວາງຈັ່ງໃດ ເພາະຕົວວາງເມນູມັນຢູ່ນີ້ ກໍຄືຢູ່ໃນສ່ວນຂອງເມນູວ່າຈະໃຫ້ມັນຢູ່ top ຫຼືວ່າຢູ່ footer ຕົວນີ້ເຮົາສາມາດຍັບມັນໄດ້ ໃຫ້ຢູ່ເທິງ ຫຼືວ່າໃຫ້ມັນຢູ່ເຊິ່ງລຸ່ມພີ້ ຢູ່ພີ້ກໍໄດ້ ຫຼືວ່າຈະໄປຢູ່ widget widget ກໍຄື sidebar ຢູ່ບ່ອນໃດບ່ອນໜຶ່ງ ເຮົາສາມາດກຳນົດມັນໄດ້. ສົມມຸດວ່າ ໄປທີ່ເມນູເນາະ ນີ້ ມື້ກີ້ນີ້ເມນູຂອງເຮົາຢູ່ແມ່ນ top ແມ່ນບໍ່? ແລ້ວຕຳແໜ່ງທີ່ໃຫ້ມັນຢູ່ ເລື່ອນມາເບິ່ງວ່າເຮົາໃສ່ເປັນ main ມັນຈະມີ footer ນຳ ເຫັນບໍ່ນີ້? ແລ້ວກໍມີ top bar ນຳ top bar ຢູ່ໃສ? Footer ແລະ mobile ເນາະ. ເມນູສຳລັບມືຖືເປັນຕົວໃດ? ເມນູສຳລັບຕົວຫຼັກສຳລັບ top bar ຕົວໃດ? Top ຕຳແໜ່ງ ສົມມຸດວ່າໃຫ້ໄປຢູ່ footer ນຳເນາະ ຕິກໃສ່ footer ແລ້ວ save. ໂອເຄ save ລອງ refresh ມາໜ້າເວັບເນາະ ເຫັນບໍ່? ນີ້ ຕົວນີ້ກັບຕົວອັນຢູ່ເທິງສຸດນີ້ອັນດຽວກັນ. ນີ້ ເຫັນບໍ່? ຮະ ເປັນຫຍັງ? ແມ່ນ. ນ ຢູ່ເທິງຍັງມີແລ້ວ ໄປຢູ່ລຸ່ມ ໝາຍຄວາມວ່າ ສະນັ້ນ ເວລາເຮົາເຮັດ ເຮົາອາດຈະເຮັດເປັນຄົນລະອັນເລີຍ. ເມື່ອກີ້ເຮົາໃສ່ຊື່ວ່າ top ແມ່ນບໍ່? ເຮົາກໍໃສ່ເປັນ footer ແລ້ວມັນມີຫຍັງແດ່ປະເພດເມນູນີ້? ມີ top bar ມີ footer ແລ້ວກໍມີ mobile ແມ່ນບໍ່? ເອົາ footer ອອກກ່ອນ ແລ້ວເຊບ ແລ້ວຊິໃຫ້ສ້າງຕົວໃໝ່. ໂອເຄ ເຮົາມາສ້າງເມນູໃໝ່. ວິທີສ້າງເມນູໃໝ່ກໍຢູ່ໜ້ານີ້ແຫຼະ ໄປກົດເຂົ້າໄປນີ້. ເຫັນບໍ່? ຢູ່ໜ້ານີ້ບໍ່? ຕອນນີ້ ໂອເຄ ຄລິກເຂົ້າໄປໃນ Create Menu ຕົວນີ້ເຮົາໃສ່ວ່າ Footer. Create Menu ໄປເລີຍ. ໂອເຄ ຕອນນີ້ Footer ມີລະ ເຮົາກໍຕິກບ່ອນນີ້ໃຫ້ມັນເປັນ Footer ເຫັນບໍ່? ດຽວ Footer ແລ້ວເຮົາຄວນຈະເອົາຫຍັງໄປໃສ່ກັບເມນູພວກນີ້? ຄິດວ່າມັນອາດຈະເອົາເປັນ Contact About ພວກນີ້ໄປໃສ່ເນາະ. ແອັດເຂົ້າໄປ. ໂອເຄ ຕົວນີ້ເປັນ Footer. ເອົາ ແລ້ວຕົວເມື່ອກີ້ນີ້ເດ້ ມັນກໍມີຄືກັນ ເຮົາກໍໄປລົບອອກຈາກຕົວນັ້ນແມ່ນບໍ່? ອັນນີ້ຢູ່ໃນ Footer ແລ້ວເຊບໄປ ດຽວຈັ່ງຄ່ອຍໄປແກ້ຕົວເທິງ. ເອົາ Contact About Contact Simple ຫຼືວ່າອີ່ຫຍັງ ເຮົາກໍໃສ່ເຂົ້າໄປ ຕົວທີ່ມັນບໍ່ຄ່ອຍ ອັນທີ່ຈະເປັນຕົວສຳຄັນຢູ່ເທິງປານໃດ. ຣີເຟຣຊເບິ່ງ ເວລາຣີເຟຣຊເຫັນບໍ່ ກໍຊິມີຕົວນີ້ມາ ກໍຊິມີ About ມີ Contact ມີຫຍັງຢູ່ໃນນີ້ຂຶ້ນມາ ເຫັນບໍ່? ປະມານນີ້. ນີ້ບໍ່? ເຊັດຢູ່ທີ່ເມນູ ໂຕທີ່ເຮົາຕັ້ງໃໝ່ເມື່ອກີ້ນີ້ ມີແຕ່ວ່າເພິ່ນຕິກໃສ່ເປັນຢູ່ທີ່ Footer ອັນນີ້ຄືຕຳແໜ່ງຂອງມັນ ວ່າເຮົາຈະໃຫ້ມັນໄປຢູ່ໃສ ໄດ້ບໍ່? ມັນຂຶ້ນມາບໍ່? ນັ້ນຕົວສະໂປເກເຕີເດີ. ເອົ້າ ແກ້ມາລະ ເອົາ ລັອກອອດໄປລະ ນອນແລ້ວ. ໃສ ເຈົ້າໄປເບິ່ງໜ້າ ໃຫ້ໜ້າເວັບມານີ້ນະ. ເຈົ້າບໍ່ທັນແອັດໃຫ້ຂ້ອຍໄປ ແອັດຄົນນີ້ໄປເບິ່ງແດ່ ແອັດໃຫ້ຂ້ອຍເບິ່ງນີ້ ຄັນແອັດໃຫ້ຂ້ອຍເບິ່ງນີ້ນະ ນີ້ຄືບ່ອນແອັດຢູ່ເດ້ ແລ້ວມັນເຊບ ໄດ້ບໍ່? ຂຶ້ນບໍ່ບັດນີ້? ໂອເຄ ຄັນມັນຂຶ້ນມາ ແປວ່າຕອນນີ້ເຮົາມີ About Contact ມັນຢູ່ທາງລຸ່ມແລ້ວ ແມ່ນບໍ່ນີ້? ເຮົາກໍເອົາມັນອອກຈາກຕົວນີ້ ບໍ່ຕ້ອງໃສ່ ເອົາອອກຈາກນີ້. ເຮົາກໍກັບໄປທີ່ເມນູ ວິທີເລືອກເມນູເນາະ ບັດນີ້ມັນມີສອງອັນແລ້ວເດ້ ເຮົາກໍເລືອກຕົວນີ້ກ່ອນ ເຫັນບໍ່? Main ແລ້ວກໍ Select ມັນມາແລ້ວ ກໍລົບອອກຊະ ຕົວນີ້ ລົບອອກ. ຣີໂມລະ ໂອເຄ ແລ້ວກໍເຊບ ເຮົາກໍຊິໄດ້ເມນູຕົວເທິງນີ້ເປັນສະເພາະມັນຕ່າງຫາກ ສ່ວນ Contact About ຫຍັງມັນກໍຊິຢູ່ລຸ່ມພີ້ ບໍ່ກ່ຽວກັນ ແຍກກັນຢູ່. ຕົວນີ້ເນາະ ເອົາໄວ້ເປັນລາຍຕິ ບໍ່ ມັນຂັດກັບ ອັນ ໂຕບ່ອນລົບ ເມນູອອກໄປແລ້ວ. ບໍ່ເປັນຫຍັງ ຄືກັບໂຕນັ້ນແມ່ນບ່ອນກີ້ນີ້ທີ່ອາຈານບອກຕັ້ງວ່າ ບ່ອນເຮົາຄັສຕອມໄມເດ້ ທີ່ວ່າໃຫ້ມັນຢູ່ຊ້າຍຢູ່ຂວາຫຍັງນີ້ ເພາະວ່າໂລໂກ້ມັນຂຶ້ນກັບໂລໂກ້ຂອງອາຈານນີ້ ອັນນີ້ ຄືຕອນນີ້ມັນຢູ່ແບບນີ້ ແຕ່ຖ້າວ່າໂລໂກ້ມັນໜ້ອຍລົງມາປຶບ ໂຕນີ້ມັນຊິຫຍັບຂຶ້ນໄປ ຄືກັບໂຕໜັງສືຕົກແຖວຫັ້ນນະ. ລອງຊູມເຂົ້າ ເຫັນບໍ່? ນີ້ ຖ້າເຮົາຊູມໄປ ໂຕເມນູມັນກໍຈະບິດຂຶ້ນໄປ. ອາຈານຊູມເອົາ ມັນກໍໄດ້ ມັນບໍ່ເປັນຫຍັງຕົວນັ້ນ. ໂອເຄ ມີ simple ມີ about ມີຫຍັງຂຶ້ນມາໄດ້. ມັນຍັງມີອີກເມນູໜຶ່ງໂຕຢູ່ເທິງນີ້ ເຫັນສັງເກດບໍ່ນີ້ ມັນມີບອກວ່າ top bar. ຄັນເຮົາຢາກໃສ່ເນາະ top bar ນີ້ອາດຈະໃສ່ເປັນພວກ contact ພວກອີ່ຫຍັງນີ້ເຂົ້າໄປເນາະ. ຄັນ top bar ເຮົາຢາກໃສ່ top bar ເຮົາກະຕັ້ງເມນູອີກຕົວໜຶ່ງຂຶ້ນມາໄດ້ ຕັ້ງເມນູອີກຕົວໜຶ່ງຂຶ້ນມາໄດ້. ລອງເພີ່ມອີກກໍໄດ້. ຄັນເຮົາໃສ່ແລ້ວມັນບໍ່ງາມ ຫຼືບໍ່ເປັນຕາ ເຮົາກໍເອົາອອກ ບໍ່ເປັນຫຍັງ. ຕັ້ງຂຶ້ນມາຕົວໜຶ່ງ ເຮົາກໍໃສ່ top bar. ເມື່ອກີ້ນີ້ top ຊື່ໆ ຕົວນີ້ເປັນ top bar. ກໍຕິກໃສ່ top bar. ທີນີ້ໃນຕົວ top bar ນີ້ ເຮົາຊິເອົາຫຍັງມາໃສ່? ວິທີການເອົາເມນູລິງ ຄວາມຈິງມັນສ້າງຄືກັນໝົດ ແຕ່ວ່າຕົວນີ້ອາຈານຊິແນະນຳເອົາລິງເນາະ. ຄຳວ່າ custom link custom link ນີ້ໝາຍຄວາມວ່າເຮົາຢາກໃຫ້ມັນລິງໄປຫາ ຕົວຢ່າງ ຂ້ອຍຢາກໃຫ້ມັນລິງໄປຫາເຟສບຸກ ເຮົາກໍໃສ່ເຂົ້າໄປ. Custom link ເຫັນຕົວນີ້ບໍ່? ໂອເຄ ສົມມຸດຂ້ອຍຊິໃຫ້ໄປຫາເຟສບຸກ ຊິໃຫ້ມັນລິງໄປເພຈເນາະ ດຽວຊິໄປເພຈກ່ອນ. ໂອເຄ ມາເພຈກ່ອນ. ຫຼັງຈາກເຮົາມາເພຈນີ້ແລ້ວ ເຮົາກໍກັອບປີ້ເອົາລິງເພຈຫັ້ນມາ ກັອບປີ້ເອົາລິງມັນ ລິງໝາຍເຖິງຕົວຢູ່ເທິງນີ້ ອັນນີ້ເປັນລິງຂອງເພຈ. ເວລາກົດປຶບ ມັນແລ່ນມາລິງເພຈນະ. ອັນນີ້ເຮົາກໍເອົາລິງມັນມາໃສ່ນີ້ ນີ້ ນີ້ ມາໃສ່ນີ້ ກັອບປີ້ມາວາງ ເຫັນບໍ່? ກະເຟສບຸກຂອງນ້ອງເອງຫັ້ນແຫຼະ. ຄືຂ້ອຍ ຄັນເຮົາມີຮ້ານ ມີບໍລິສັດຈັ່ງຊີ້ ຈະມີເພຈຂອງເຟສບຸກຂອງເອງ ເຫັນບໍ່? ກະເອົາຕົວນັ້ນມາໃສ່ ເພາະມັນຈະມີຊື່ facebook.com ທຸກຄົນມີຢູ່ແລ້ວ ແຕ່ຫຼັງຈາກ .com ໄປມັນຊິແມ່ນຫຍັງ? ເປັນເພຈ ຄືຂອງອາຈານກໍຈະເປັນເພຈ ກໍຈະເປັນໜ້າເພຈຂອງຕົວນີ້ ຂອງສູນ. ເອົາຕົວນີ້ມາ ຕົວເທິງແມ່ນລິງມັນ ແລ້ວຕົວລຸ່ມໃຫ້ມັນເປັນ ເຮົາໃສ່ວ່າເຟສບຸກນະ. ແລ້ວກໍ add to menu. ຫື? ບໍ່ໄດ້ເປັນຮູບໃດ ເປັນຕົວໜັງສືຊື່ ມີແຕ່ວ່າເຮົາໄປກັອບເອົາ ຄວາມຈິງຈະເອົາເປັນເຟສບຸກ ເປັນຢູທູບ ອີ່ຫຍັງກໍໄດ້ດອກ ບໍ່ເປັນຫຍັງ. ອັນນີ້ເຮັດຕົວຢ່າງຊື່ ຄືກັບວ່າເວລາເຮົາເຂົ້າໄປ ເຮົາຊິເປີດຫັ້ນນະ ເວລາກົດມັນກະເປັນຄ້າຍຄືກັບເມນູນີ້ແຫຼະ ເວລາກົດແລ້ວມັນແລ່ນໄປຫາເຟສບຸກຊີ້ນະ. ນະ ສົມມຸດຕົວນີ້ອາຈານໃສ່ເປັນອີເມວ ຫຼືວ່າຄັນນ້ອງບໍ່ທັນມີຫຍັງໃສ່ເທື່ອ ນ້ອງເຮັດຕົວຢ່າງ ນ້ອງໃສ່ແບບນີ້ປະກ່ອນກໍໄດ້ ໃສ່ສີ່ຫຼ່ຽມປະກ່ອນ. ວ່າຕົວນີ້ຄຳວ່າ URL ມັນຕ້ອງມີເວັບມາໃສ່ ແຕ່ຄັນເຮົາບໍ່ທັນມີ ເຮົາໃສ່ສີ່ຫຼ່ຽມປະ ແລ້ວກໍຕົວລຸ່ມນີ້ມັນໃສ່ວ່າ ເມື່ອກີ້ນີ້ເຟສບຸກເນາະ ຕົວຢ່າງ ເມື່ອກີ້ນີ້ອາຈານໃສ່ວ່າອີເມວ ສີ່ຫຼ່ຽມບໍ່ໄດ້ ປະກ່ອນກໍໄດ້ ປະຕາມມັນກ່ອນກໍໄດ້ ມີແນວໃສ່ທາງລຸ່ມກ່ອນ. ທາງເທິງໃສ່ປະທາງລຸ່ມຊື່ໆ ເວລາໂຊມັນຈະໂຊຊື່ພວກນີ້. ປະໄວ້ນີ້ກ່ອນກໍໄດ້ເນາະ ມີແຕ່ໃສ່ຊື່ຕົວລຸ່ມ ໂອເຄ ນີ້ມັນບໍ່ໃຫ້ໃສ່ ໃສ່ ອາດຈະປະວ່າງໄດ້ບໍ່? ວ່າງກໍບໍ່ໄດ້ ສີ່ຫຼ່ຽມບໍ່ໄດ້ ຂອງນ້ອງພິມສີ່ຫຼ່ຽມບໍ່ໄດ້ນະ. ແລ້ວ ເຮັດໄດ້ແລ້ວ ເຊບ ແລ້ວລອງຣີເຟຣຊເບິ່ງ ທັອບບາ ນີ້ມັນຂຶ້ນມາແລ້ວ ຢູ່ເທິງໂລໂກ້ ຢູ່ເທິງສຸດເລີຍຂອງໂລໂກ້ ນີ້ ເຫັນບໍ່? ກໍຈະມີເຟສບຸກ ອີເມວ ວອດແອັບ ຢູທູບ. ຖ້າອາຈານກົດເຂົ້າເຟສບຸກ ເມື່ອກີ້ນີ້ອາຈານເອົາລິງເພຈມາ ລອງກົດເບິ່ງ ມັນຊິແລ່ນໄປໃສ? ນີ້ ມັນຊິແລ່ນມານີ້. ອັນນີ້ຄືຖ້າວ່າເຮົາເອົາລິງນອກມາໃສ່ ກົດຢູທູບ ກົດເຟສບຸກ ກໍແລ່ນມານີ້ ເຫັນບໍ່? ກົດອີເມວ ຕອນນີ້ຄັນເຮົາໃສ່ສີ່ຫຼ່ຽມ ມັນຊິບໍ່ໄປໃສ ມັນຈະຢູ່ຄືເກົ່າ. ກົດໄດ້ແຕ່ມັນບໍ່ໄປ. ໂຕນີ້ອາຈານເອົາລິງເຟສບຸກມາໃສ່ ອາຈານກົດມັນຈະໄປເປີດໜ້າເພຈ ມາເພຈຂອງສູນລາວໄອທີບໍລິການນີ້ແຫຼະ. ເອົາລິງມາໃສ່ ກໍຄືຕົວອາຈານບອກເມື່ອກີ້ນີ້ເດ້ ກັອບປີ້ເອົາຢູ່ນີ້ ກັອບປີ້ເຟສບຸກນີ້ໄປໃສ່ເນາະ ກັອບປີ້ເຟສບຸກນີ້ເຮົາເອົາມາໃສ່ຢູ່ບ່ອນນີ້ ຕອນເຮົາແອັດເມື່ອກີ້ນີ້ ເອົາມາໃສ່ ຄັນບໍ່ມີກໍບໍ່ຕ້ອງໃສ່ເທື່ອ. ຄັນຢູທູບ ຢູທູບ ກໍໄປເອົາແຊນແນວຂອງຢູທູບ ຕົວຢ່າງວ່າເຮົາມີແຊນແນວຢູທູບຂອງເຮົາເອງ ກໍໄປເອົາລິງຂອງຢູທູບຫັ້ນມາ ຫຼືບໍ່ມີຫຍັງກໍເອົາແຕ່ຢູທູບທຳມະດາກ່ອນກໍໄດ້ ກັອບປີ້ມາ ເອົາມາໃສ່. ອັນນີ້ເວລາເຮົາກົດຢູທູບ ອັນນີ້ເປັນກົດຢູທູບ ມັນກໍຈະໄປໜ້າຢູທູບ ເຫັນບໍ່? ອັນນີ້ເປັນທັອບເມນູ ທັອບບາ ຢູ່ເທິງນີ້. ດຽວມັນຊິມີອອບຊັນວ່າຖ້າເຮົາເລື່ອນຂຶ້ນເດີ ໃຫ້ໂຕນີ້ມັນຕິດໄວ້ ບໍ່ໃຫ້ມັນຂຶ້ນໄປນຳ. ອັນນີ້ໃນສ່ວນຂອງເມນູນະ ຈັດການເມນູ ແປວ່າເຮົາເຮັດໜ້າເວັບ ເຮົາເຮັດເມນູ ວາງເມນູ ວາງຕຳແໜ່ງໃຫ້ມັນໄດ້. ສ່ວນທີ່ເຫຼືອ ເບິ່ງເລເອົາ ຄືທີ່ບອກແລ້ວວ່າເຮົາໃສ່ຊ້າຍໃສ່ຂວາແນວໃດ. ແບບນີ້ ສ່ວນຕໍ່ໄປກໍແມ່ນເອົາຂໍ້ມູນລົງເວັບ ບາດນີ້ ຫຼັງຈາກເອົາຂໍ້ມູນລົງໄປ ເຮົາຊິຮູ້ວ່າເວລາເອົາລົງໄປແລ້ວຕ້ອງມາອ່ານວ່າ ເອະ ເມື່ອເຮົາອ່ານຂໍ້ມູນແລ້ວມັນເປັນຈັ່ງໃດ ເຮົາຕ້ອງປັບແຕ່ງອີ່ຫຍັງເພີ່ມເຕີມບໍ່ ມັນຈຶ່ງຊິຮູ້. ຄັນວ່າເຮົາແປງໆໄປແລ້ວບໍ່ໄດ້ໃຊ້ງານ ແລ້ວບໍ່ລອງເປີດເບິ່ງ ມັນຊິບໍ່ຮູ້ວ່າເປັນຈັ່ງໃດ. ຄວາມຈິງຄັນແບບປົກກະຕິນະ ເວລາເຮົາໄປໜ້າໃດກໍຕາມ ຄືເຮົາເຂົ້າຫັ້ນເຂົ້ານີ້ ແລ້ວເຮົາກົດໂຮມ ຫຼືວ່າກົດໂລໂກ້ຕົວນີ້ ມັນຈະກັບໄປໜ້າທຳອິດເລີຍ. ເຫັນບໍ່? ຊິກັບມາໜ້າທຳອິດເລີຍ. ທຸກອັນ ທຸກເວັບຈະເປັນແບບນັ້ນນະ. ໃນສ່ວນຂອງຕອນນີ້ເນາະ ເຮັດໄປກໍຄືມີເມນູ ມີວິດເກັດ ມີເທມ ເຮົາຕິດຕັ້ງໄປແລ້ວ ຍັງເຫຼືອປລັກອິນ ກັບເຮົາຕ້ອງໄດ້ມາເຮັດໂຮມເພຈ ແລ້ວກໍເຮັດລາຍລະອຽດຕົວອື່ນເພີ່ມເຕີມອີກຢູ່. ຕອນນີ້ເຮົາຊິມີເມນູຄືມີສາມຕົວແລ້ວ ແມ່ນບໍ່? ໃນແຕ່ລະຕົວເຮົາຈະວາງຕຳແໜ່ງໃຫ້ມັນບໍ່ຄືກັນ. ຄັນໂຕທີ່ເປັນໂມບາຍອອບຊັນໂຕນີ້ເນາະ ໂມບາຍອອບຊັນນີ້ແມ່ນເປັນເມນູໜຶ່ງສຳລັບເວລາເຮົາເປີດຢູ່ໃນໂທລະສັບ ຊິເຫັນເມນູໂຕນີ້ຂຶ້ນມາ. ສ່ວນໂຕນີ້ ໂອໂຕ້ ໂອໂຕ້ນີ້ມັນຈະເພີ່ມອັດຕະໂນມັດເດ້. ມັນຈະເພີ່ມໜ້າເພຈອັດຕະໂນມັດຢູ່. ສົມມຸດວ່າຕອນນີ້ເຮົາຢູ່ນີ້ ເຮົາມີເມນູນີ້ ຄັນເຮົາສ້າງເພຈໃໝ່ຂຶ້ນມາໜຶ່ງໜ້າ ມັນຈະເພີ່ມຂຶ້ນມາຢູ່ເປັນເມນູນີ້ໃຫ້ໂດຍອັດຕະໂນມັດ ໂດຍບໍ່ຕ້ອງໄປແອັດ. ສົມມຸດເອົາໂຕນີ້ເນາະ ມາຕັ້ງ ເອົາມາເມນູກ່ອນ ໄປເລືອກໂຕທັອບກ່ອນ ໂຕເມນນີ້ ນີ້ຜົມຮຽກວ່າເມນເນາະ. ເລືອກເມນູນີ້ກ່ອນ ແລ້ວໃຫ້ຕິກໂຕນີ້ໃສ່ ຕິກເອົາຢູ່ລຸ່ມນີ້ ໂອໂຕ້ນີ້ ໂອໂຕ້ ຫຼືວ່າອອໂຕເມຕິກ ອອໂຕເມຕິຄາລີ ຫຼືອັດຕະໂນມັດນີ້ແຫຼະ. ຕິກແລ້ວກໍເຊບ. ເຊບແລ້ວບໍ່? ພຽງແຕ່ກົດຕົວນີ້ແລ້ວເຊບ ແລ້ວທົດລອງ. ຕອນນີ້ເຮົາມີໂຮມ ມີນິວ ມີເອັນເຕີເທນ ມີລໍ ມີສະປອດ ມີອໍເຕີ. ລອງໄປສ້າງນິວເພຈ ນິວຢູ່ນີ້ກໍໄດ້ເນາະ ນິວເພຈ ກົດຢູ່ນີ້ກໍໄດ້ ນິວເພຈ ຫຼື ນ້ອງໄປຕິກອັນເມນມັນອອກຕິ ບໍ່ໃຫ້ຕິກອອກເນາະ. ອັນນີ້ທັອບບາ ນີ້ບໍ່ແມ່ນທັອບ. ອໍ ນ້ອງປ່ຽນເດ້ ດຽວເບິ່ງ ເລື່ອນລົງມາ ລົງມາ ຕົວນີ້ນ້ອງຕ້ອງເລືອກເປັນທັອບບາ ເອົາເມນອອກ ອັນນີ້ກໍເອົາອອກ ຕົວເທິງນີ້ ເຊບກ່ອນ. ແລ້ວເປັນຕົວອາຈານບອກແມ່ນໃຫ້ເລືອກເປັນຕົວທັອບນີ້ ແລ້ວກໍກົດຊີເລັກກ່ອນ ເລື່ອນລົງມາ ເລື່ອນລົງມາອີກ ຕ້ອງເລືອກເປັນເມນແມ່ນ ກໍເຊບ. ໂອເຄ ຕອນນີ້ເວລາເຮົາເຊບ ເຮົາແປງ ເຮົາລອງໄປເພີ່ມໜ້າໃໝ່ອີກໜ້າໜຶ່ງຂຶ້ນມາ ຢູ່ໃນໜ້າໜຶ່ງ ເຮົານິວຢູ່ນີ້ກໍໄດ້ເນາະ ແລ້ວກໍເລືອກນິວເພຈ ນິວເພຈ ແລ້ວກໍຕັ້ງຊື່ເພຈຂຶ້ນມານີ້ ເອົາແມ່ນຫຍັງເນາະ ໂຮມເຮົາມີແລ້ວເນາະ ຟຣອນເພຈ ແຕ່ວ່າເປັນເມນນະ ເມນ ເມນ. ໃສ່ເມນຊື່ໆເນາະ ໜ້າເມນ ໜ້າຫຼັກ ສົມມຸດວ່າຕັ້ງຊື່ໄວ້ກັນ ແຕ່ວ່າຍັງບໍ່ທັນໄດ້ໃສ່ເນື້ອໃນດອກ ພຽງຕັ້ງແຕ່ໜ້າຊື່ໆກໍໄດ້ ແລ້ວກໍເຊບໄປ. ບໍ່ໄດ້ຕັ້ງຫຍັງ ເຊບໄປຊື່ໆ. ໂອເຄ ລອງມາຣີເຟຣຊຢູ່ໜ້ານີ້ ເບິ່ງວ່າມັນຊິຂຶ້ນມາຕໍ່ຢູ່ນີ້ບໍ່. ເຫັນບໍ່? ມັນຊິເປັນເມນູຕົວໜຶ່ງມາຂຶ້ນໂດຍອັດຕະໂນມັດ ຖ້າວ່າເພີ່ມມັນໜ້າເພຈ ແມ່ນຈະຂຶ້ນອັດຕະໂນມັດ ແຕ່ວ່າເພີ່ມໂພສ ຫຼືເພີ່ມແຄດຕະກໍຣີບໍ່ຂຶ້ນນະ. ອັນນີ້ເຮົາຕັ້ງສະເພາະເພຈ ເຮົາຕັ້ງສະເພາະວ່າເວລາເພີ່ມເພຈເຂົ້າໄປ ຕ້ອງການໜ້າໃດ ຕ້ອງການເມນູເພີ່ມເຕີມເຂົ້າມາ ມີແຕ່ເວລາເຈົ້າສ້າງເພຈປຸບ ມັນຈະຂຶ້ນມາໃຫ້ອັດຕະໂນມັດ. ອັນນີ້ມັນຈະໃຊ້ໄດ້ຢູ່ນຳບາງເວັບ ບາງຄົນອາດຈະມັກວ່າ ສົມມຸດຂ້ອຍຢາກເພີ່ມເມນູເອງ ຂ້ອຍຊິເຮັດຈັ່ງໃດ? ເຮົາກໍຕັ້ງຄ່າຕົວນີ້ປະໄວ້ໃຫ້ເຂົາ ເວລາເຂົາສ້າງເພຈປຸບ ມັນກໍຂຶ້ນໄປອັດຕະໂນມັດເລີຍ. ເຫັນບໍ່? ມີແຕ່ມາສ້າງນິວເພຈຊື່ໆ ມັນຈະໄປແອັດຢູ່ໃນສ່ວນຂອງເມນູໂດຍອັດຕະໂນມັດເລີຍ. ອັນນີ້ກໍຂຶ້ນກັບບ່ອນທີ່ເຮົາຕິກຕົວນີ້ແຫຼະ ອັດຕະໂນມັດ ຂຶ້ນກັບຕົວເຮົາຕັ້ງຄ່າຢູ່ນີ້. ດຽວຕົວເມນູມາ ລະຫັດຖືກແລ້ວຕິ? ລະຫັດເມື່ອກີ້ນີ້ຕັ້ງຖືກແລ້ວຕິ? ລະຫັດເຂົ້າມາໜ້ານີ້ນະ ເມື່ອກີ້ນີ້ລອງຕັ້ງໃໝ່ຖືກແລ້ວຕິ? ຈະໄດ້ເມີນມາຫຼືບໍ່ໄດ້? ໂອເຄ ກັບມາໜ້າແດຊບອດ. ຢູ່ໃນໜ້າແດຊບອດ ມັນມີ ເວລາເຮົາເຂົ້າມາໃນໜ້ານີ້ ຄວາມຈິງມັນມີໂຕທີ່ເຮົາເຮັດຢູ່ ຄັນອັນໜ້ານີ້ແມ່ນບ່ອນ ມັນຊິບອກວ່າໂຕລ່າສຸດທີ່ເຮົາໂພສລົງໄປມີຫຍັງ. ໂຕນີ້ວ່າບົດຄວາມ ຂໍ້ຄວາມທີ່ຕ້ອງການໂພສ ຫຼືວ່າຕ້ອງການເຊບໄວ້ກ່ອນ ໂດຍບໍ່ທັນໂພສເທື່ອ ເຮົາສາມາດສ້າງປະໄວ້ຢູ່ນີ້ໄດ້. ສົມມຸດວ່າໂຕນີ້ເປັນ ມັນບອກວ່າຄລິກດຣາຟ ແມ່ນບໍ່? ຄລິກດຣາຟ ດຣາຟໝາຍເຖິງແບບສຳເລັດຮູບ ຫຼືແບບຮ່າງທີ່ເຮົາເຮັດປະໄວ້ກ່ອນ ແຕ່ວ່າບໍ່ທັນເຜີຍແຜ່ຂໍ້ມູນໂຕນີ້ອອກໄປ ແຕ່ວ່າຂຽນປະໃນເວັບກ່ອນ ແຕ່ວ່າຄົນອື່ນຈະບໍ່ທັນເຫັນ. ຕົວຢ່າງພາສາ ເທັສ ສ່ວນອັນນີ້ເຮົາຂຽນໄປ ແລ້ວເຮົາເຊບດຣາຟ ເຊບດຣາຟ ຕອນນີ້ມັນຈະຢູ່ນີ້ ເຊິ່ງເຊບໄປແລ້ວ ແຕ່ວ່າເຮົາມາເບິ່ງຢູ່ນີ້ຈະບໍ່ທັນເຫັນ ເຫັນບໍ່? ຊິບໍ່ທັນມາເທື່ອ ແຕ່ຄັນມັນມາມັນຕ້ອງຂຶ້ນຢູ່ ເຫັນບໍ່? ຕົວທີ່ເຮົາໂພສໃໝ່ຈະມາຂຶ້ນຢູ່ບ່ອນນີ້ ແຕ່ວ່າຕອນນີ້ເວລາເຊບດຣາຟມັນຈະມາຢູ່ນີ້ເປັນຣີເຊັນ ແປວ່າມັນບໍ່ທັນເຜີຍແຜ່ໃຫ້ເຮົາໃນບົດຄວາມຕົວນີ້. ຈົນກວ່າວ່າເຮົາຈະມາແກ້ ຫຼືວ່າເຮົາຈະມາຢືນຢັນວ່າເຮົາເອົາບົດຄວາມຕົວນີ້ໄປແປງ ຫຼືວ່າເຜີຍແຜ່ບົດຄວາມນີ້. ເຮົາເຊບປະໄວ້. ແມ່ນ ໝາຍຄວາມວ່າເຊບປະໄວ້ ຄືບາງເທື່ອເຮົາຄິດພໍ້ ເຊບ ຂຽນປະ ຫຼືວ່າຂຽນອາດບໍ່ທັນແລ້ວເທື່ອ ເຊບປະໄວ້ກ່ອນ ມັນຍັງບໍ່ທັນເຜີຍແຜ່. ບາດນີ້ເວລາເຮົາຈະເຜີຍແຜ່ໂຕທີ່ເຮົາເຮັດປະໄວ້ ແລ້ວຫຼັງຈາກນີ້ເຮົາຄິດວ່າ ສົມຄວນ ຫຼືວ່າຮອດເວລາ ຫຼືວ່າຊ່ວງນີ້ເຮົາຈະເຜີຍແຜ່ໂຕນີ້ ບົດຄວາມໂຕນີ້ ເຮົາຈະເບິ່ງຢູ່ໃນໂພສ ຄວາມຈິງມັນຢູ່ໃນໂພສນີ້ແຫຼະ ນີ້ເຫັນບໍ່? ແຕ່ໃຫ້ສັງເກດວ່າມັນຈະຂຽນຕົວດຳໆບອກວ່າດຣາຟ ເຫັນບໍ່? ມັນຈະເປັນແບບນີ້. ນີ້ເວລາເຮົາຈະເຜີຍແຜ່ກໍພຽງແຕ່ເຂົ້າໄປແກ້ໄຂ ຫຼືວ່າຄລິກເອດິດມັນກ່ອນ ໄປແກ້ເພື່ອວ່າຢ່າງໜຶ່ງເຮົາຈະໄປເລືອກວ່າມັນຢູ່ຂ່າວຕົວໃດ IT News ແລ້ວປ່ຽນຈາກດຣາຟແມ່ນບໍ່ ໄປເປັນພັບບລິກ ນີ້ແຫຼະ ປ່ຽນຈາກດຣາຟ ກິນເປັນແບບນີ້ ກໍປ່ຽນມາເປັນພັບບລິກ ແລ້ວກໍກົດອັບເດດ. ກໍປ່ຽນຕົວນີ້ເປັນພັບບລິກ ແລ້ວກໍໃສ່ໝວດບົດຄວາມໃຫ້ມັນຖືກ ແລ້ວວ່າຕົວນີ້ຂ່າວກ່ຽວກັບຫຍັງ ຕົວຢ່າງຂ່າວ IT ກໍເປັນ IT News ກໍປ່ຽນເປັນພັບບລິກ ພັບບລິກ ແລ້ວກໍກົດອັບເດດ. ໂອເຄ ສ່ຳນີ້ກໍຖືວ່າບົດຄວາມມັນຈະມາລະ ນີ້. ໄດ້ບໍ່? ໂອເຄ ບາດນີ້ເພີ່ມເຕີມສຳລັບການໂພສ ຊົ່ວໂມງໜ້າ ເຮົາຊິໄດ້ມາເຮັດໂພສ ແລະ ຕົກແຕ່ງການໂພສຈັ່ງໃດ. ມື້ນີ້ເອົາແກ້ຕົວນີ້ເພີ່ມເນາະ. ຕົວທີ່ເຮົາໂພສທຸກຕົວຄືມັນມີຮູບພາບປະກອບເນາະ ຮູບພາບປະກອບ ເຊັ່ນວ່າ ຄືໂພສຕົວນີ້ ເຮົາເອົາລົງໃນເວັບ ແມ່ນບໍ່? ມັນຊິມີຮູບພາບປະກອບ ເຮົາຈະເຫັນຮູບພາບ ແລ້ວກະປະກອບດ້ວຍເນື້ອຫາ ເຊິ່ງເວລາເຮົາຈະອ່ານລາຍລະອຽດ ອາດຈະກົດ Read More ຫຼືວ່າກົດໃສ່ຮູບພາບນີ້ກໍໄດ້ ຫຼືວ່າກົດໃສ່ຫົວຂໍ້ກໍໄດ້. ຄັນເຮົາກົດໃສ່ຮູບພາບ ມັນກໍຈະລິງໄປອ່ານບົດຄວາມຕົວເຕັມຂຶ້ນມາ ເຫັນບໍ່? ເຊິ່ງຮູບພາບຕົວນັ້ນມັນກໍຈະໂຊຢູ່ນີ້ແຫຼະ ມັນສະ ກໍຈະເປັນຮູບພາບໂຊຢູ່ນີ້ ຕົວນີ້ຈະເປັນຄວາມລາຍລະອຽດ. ສ່ວນໃຫຍ່ເວລາເຂົາໂພສ ມັນຈະໂພສຈະມີຮູບພາບປະກອບໄປນຳ ກໍຄືກັບເວລາເຂົາເຈົ້າແຊລົງເຟສບຸກ ແມ່ນບໍ່? ເວລາເຂົາແຊໄປຫາເຟສບຸກຈັ່ງຊີ້ ເອົາບົດຄວາມແຊໄປ ຄືຕົວນີ້ອາຈານເອົາແຊມາຈາກເວັບ ແມ່ນບໍ່? ເວລາແຊມາ ລິງມັນກໍຈະເປັນເວັບ laoitservice.com ແລ້ວກໍຈະມີຮູບພາບປະກອບ ພາບຕົວນີ້ແມ່ນພາບມາຈາກຕົວທີ່ເຮົາເອົາລົງໄປໃນເວັບຫັ້ນແຫຼະ ພາບປະກອບຂອງບົດຄວາມເຮົາຫັ້ນແຫຼະ. ໂອເຄ ຊັ້ນວິທີເອົາຮູບພາບໃສ່ ເຮົາກໍກົດເຂົ້າໄປບົດຄວາມກ່ອນ ໃສ່ຮູບພາບປະກອບ ເຊິ່ງເຂົາເອີ້ນວ່າເປັນຟີເຈີ ຈະບໍ່ໄດ້ມາໃສ່ຢູ່ໃນນີ້ເນາະ. ຖາມວ່າໃສ່ຢູ່ໃນນີ້ໄດ້ບໍ່? ກໍໄດ້ຄືກັນ ແຕ່ວ່າອາຈານແນະນຳກໍຄືຈະໃສ່ຢູ່ພີ້ເລີຍ. ນີ້ ມັນຈະມີອີເມຈ ເຫັນບໍ່ນີ້ ຟີເຈີອີເມຈ ເຫັນບໍ່? ໂອເຄ ອັນນີ້ເລີ່ມລາຍລະອຽດຫຼາຍຂຶ້ນ ຫຼາຍຂຶ້ນແລ້ວເດ້. Feature image set ເຮົາກໍເລືອກຮູບພາບ ພາບປະກອບ ເຮົາກໍຕ້ອງໄດ້ອັບໂຫຼດຂຶ້ນໄປກ່ອນເນາະ. ອັບໂຫຼດຮູບພາບຂຶ້ນໄປ. ອັນນີ້ຈະເປັນພາບປະກອບ. Feature image ໄດ້ບໍ່? ກໍໄປເລືອກຮູບພາບແລ້ວກໍອັບເດດ. ຫຼັງຈາກອັບເດດແລ້ວ ເຮົາລອງໄປເບິ່ງໜ້າເວັບໃໝ່ບາດນີ້. ການສະແດງຜົນເວລາມີຮູບພາບ ມັນຊິມີມິຕິກວ່າເກົ່າ ມັນຈະເບິ່ງໄດ້ ເນື້ອຫາຂອງເວັບເຮົາມີສີສັນຂຶ້ນເນາະ. ແລ້ວມັນຍັງມີໃຫ້ໄປແປງອີກວ່າ ເຮົາຈະໃຫ້ມັນສະແດງຮູບພາບໜ້ອຍໃຫຍ່ສ່ຳໃດ ຫຼືວ່າມັນມີລົງລາຍລະອຽດລົງໄປຫຼາຍ. ຕົວນີ້ມັນຈະເປັນພາບໃຫຍ່ຢູ່ header ກໍບໍ່ເປັນຫຍັງ ກໍຄືມັນຂຶ້ນກັບຮູບແບບຄອນເທັນຂອງເຮົາ ມັນເປັນຂໍ້ຄວາມດຽວເດ້. ຄັນຄືຕົວເວັບອາຈານເຮັດນີ້ ຄວາມຈິງອາຈານເຮັດເປັນສາມແຖວໄດ໋ນີ້. ມັນຈະເປັນແບບນີ້ ເຫັນບໍ່? ຈະເປັນສາມຂໍ້ຄວາມລຽນກັນຢູ່ແບບນີ້. ແຕ່ຕົວນີ້ມັນເຮັດເປັນຮູບພາບຂໍ້ຄວາມດຽວ ຢ່າງນີ້ມັນຈະເປັນພາບເຕັມເລີຍ ມັນກໍຄືວ່າພາບມັນໃຫຍ່. ຕອນນີ້ເວລາເຮົາຄລິກເຂົ້າຮູບ ມັນກໍຊິແລ່ນມາເປີດເນື້ອໃນເລີຍເນາະ ກໍຊິມີຮູບພາບປະກອບໂຊເລີຍ. ມັນກໍຂຶ້ນກັບເຮົາຈັດຮູບຢູ່ເທື່ອໜຶ່ງ. ແມ່ນ ມັນຮູບໃຫຍ່ເກີນ. ແຕ່ເວລາໃຊ້ເຮົາອາດຈະ ຄັນມັນຮູບໃຫຍ່ຫຼາຍນະ ມັນຈະເຮັດໃຫ້ເວັບເຮົາຊ້າຫັ້ນແຫຼະ. ຕໍ່ຄົນເຂົ້າມາເວັບຫຼາຍຄົນພ້ອມກັນຈັ່ງຊີ້ ເປີດເວັບມັນຈະໂຫຼດຮູບພາບ ມັນເຮັດໃຫ້ຮູບພາບຂອງມັນຊ້າ ເຮັດເວັບຂອງມັນຊ້າໃນການໂຫຼດເນາະ. ແຕ່ແນະນຳເວລາເຮົາເຮັດບົດຄວາມ ເຮັດອີ່ຫຍັງ ເຮົາຕ້ອງມີພາບປະກອບເປັນໂຕດີທີ່ສຸດ. ເຮົາເຄີຍອ່ານຢູ່ໃນບົດຄວາມ ຢູ່ໃນເຟສບຸກຫຍັງເຂົາແຊເນາະ ເຂົາເຈົ້າກໍເຮັດເປັນຮູບພາບ ເວລາເຫັນຮູບມັນໜ້າສົນໃຈນະ ເຫັນບໍ່? ເລື່ອນໃຫ້ຮູບມັນໜ້າສົນໃຈ ກົດຄລິກ ຄລິກເຂົ້າໄປໃນຫັ້ນ. ໂອເຄ ເອົາເພີ່ມອີກຕົວໜຶ່ງ ແລ້ວກໍພ້ອມນີ້ ເມື່ອກີ້ນີ້ເຮົາເຊັດຮູບພາບຟີເຈີ ຕໍ່ລົງມາອີກໜ້ອຍໜຶ່ງ ໃນສ່ວນຂອງຟີເຈີ ມັນຈະມີຕົວນີ້ excerpt ນະ ເຊິ່ງຖ້າວ່າເປັນບົດຄວາມແບບມັນເຮົາຫຼາຍໆແຖວຫັ້ນນະ ມັນຈະໄປໂຊຢູ່ທາງໜ້າເວັບປະມານສອງສາມແຖວ ຄືແບບນີ້ ເຫັນບໍ່? ຄືຈັ່ງຊີ້ ຕົວ excerpt ໝາຍຄວາມວ່າເຮົາຢາກໃຫ້ມັນໂຊສະເພາະຕົວໃດ. ສົມມຸດຕອນນີ້ບົດຄວາມອາຈານຂຽນແບບນີ້ ດຽວລອງກັອບຕົວທີ່ມັນຢູ່ໃສ ມັນຊິໄດ້ເຮົາ ໂອເຄ ໃນຕົວ excerpt ນັ້ນ ເຮົາອາດຈະເອົາອີກປະມານເນື້ອຫາສັ້ນໆອີກຕົວໜຶ່ງ ປະມານສອງສາມແຖວພໍ. ຕົວນີ້ຄື ຄັນເວົ້າງ່າຍໆ ຄືເນື້ອຫາໂດຍລວມສັ້ນໆທີ່ສຸດ ເອົາມາໃສ່ຕົວນີ້ ເພື່ອເວລາຄົນອ່ານໜ້ອຍໜຶ່ງແລ້ວມັນສົນໃຈແລ້ວ ຄົນອ່ານເພີ່ມເຕີມເຂົ້າໄປ. ອັນນີ້ມັນເປັນເທັກນິກອີກແບບໜຶ່ງ. ເຫັນບໍ່? ໂຕທີ່ມັນໂຊນີ້ ແມ່ນໂຕທີ່ຢູ່ໃນແອັບ excerpt ຫັ້ນ ເຫັນບໍ່ນີ້? ເນື້ອຫາບໍ່ກ່ຽວກັນເລີຍ. ແຕ່ທີນີ້ຖ້າອາຈານກົດອ່ານຕໍ່ ຫຼືວ່າອ່ານເພີ່ມເຕີມໄປ ເນື້ອຫາມັນກໍຄືໂຕນີ້ ເຫັນບໍ່? ອັນນີ້ສຳຄັນ ໂຕນີ້ໃຫ້ມັນສະແດງເວລາມີຮູບພາບປະກອບແລ້ວ ມີອີກໂຕໜັງສືປະມານສາມສີ່ແຖວຫັ້ນນະ ເພື່ອວ່າເວລາອ່ານໄປອ່ານໄປແລ້ວ ມັນມີຂໍ້ຄວາມທີ່ໜ້າສົນໃຈ ແລ້ວກົດອ່ານເພີ່ມເຕີມເຂົ້າໄປ ຈະເປັນເນື້ອໃນທັງໝົດ. ໂຕນີ້ເຮົາເອົາເນື້ອຫາແບບສັ້ນໆມາໄວ້. ຄືແບບນີ້ແມ່ນບໍ່? ອັນນີ້ຫາກໍເຫັນຢູ່ປະມານນີ້. ກໍຖ້າຢາກຮູ້ເພີ່ມເຕີມຕໍ່ໄປ ເນື້ອໃນມີຫຍັງແດ່ ກໍກົດອ່ານຕໍ່ ອ່ານເພີ່ມເຕີມ ຄລິກເຂົ້າໄປ. ອັນນີ້ແມ່ນໃຫ້ເຮົາເຮັດໃຫ້ສັ້ນ ເວລາເຮົາເ ອົາມາໂຊໜ້າເວັບພ້ອມກັນຫຼາຍໆໂຕແບບນີ້ຫັ້ນ ເຮົາບໍ່ຄວນເອົາຫຼາຍ ເຮົາເອົາສະເພາະໜ້ອຍດຽວ ແລ້ວກໍຄືກັບເຂົາຂຽນໜັງສືພິມແມ່ນບໍ່? ເຂົາຂຽນກໍຂຽນຫົວຂໍ້ປະມານສາມສີ່ແຖວ ແລ້ວກໍອ່ານຕໍ່ໜ້າສອງໜ້າສາມຫຍັງໄປຫັ້ນແຫຼະ ເພື່ອວ່າໃຫ້ມັນໄດ້ນຳສະເໜີຫົວຂໍ້ຂອງເຮົາຫຼາຍທີ່ສຸດຫັ້ນນະ ເພື່ອມາອ່ານ ນີ້ຫົວຂໍ້ຫຍັງ ນີ້ຫົວຂໍ້ຫຍັງ ຫົວຂໍ້ຫຍັງ. ຕົວຢ່າງໜັງສືກໍລອງກັອບປີ້ໄປໃສ່ ສົມມຸດເນື້ອຫາຂອງເຮົາມັນຍາວໆ ເຮົາອາດຈະເອົາປະມານສອງສາມແຖວ ຕົວໃດຕົວໜຶ່ງກັອບມາໃສ່ກໍໄດ້ ຫຼືເຮົາຈະຂຽນໃໝ່ເອງກໍໄດ້ຢູ່ໃນຫັ້ນ ຂຽນໂດຍລວມໃໝ່ ໂດຍທີ່ບໍ່ແມ່ນເນື້ອຫາຢູ່ພາຍໃນກໍໄດ້ ແຕ່ໃຫ້ມັນກ່ຽວກັນເດີ ຈັ່ງນັ້ນຈະເອົາຕົວກັນເຂົ້າໄປອ່ານ. ເອົາ ບໍ່ແມ່ນ ມັນກໍບໍ່ໄດ້ຍາກ ຄວາມຈິງມັນຫຼາຍຂຶ້ນເດ້ ແຄ່ດຽວມັນຫຼາຍຂຶ້ນ ມັນຫຼາຍຂຶ້ນ ສະນັ້ນເຮົາຍັງບໍ່ທັນເຂົ້າໃຈ ມັນຕ້ອງໄດ້ທວນເຮັດ ເພາະວ່ານ້ອງໄປ ນ້ອງຕ້ອງໄດ້ໄປເຮັດ ຄືເຮົາເຮັດຈັ່ງຊີ້ໄປແລ້ວນະ ນ້ອງໄປເຮັດຄືນ ເຮັດຄືນ ແລ້ວກໍລອງເຮັດຫຼາຍໆເທື່ອ ເຮັດຈົນມັນເຂົ້າໃຈ ໂຕນີ້ເວລາເຮັດແລ້ວເຮົາວິວໄປນຳ ເຮັດໄປນຳ ແລ້ວກໍລອງວິວເບິ່ງວ່າມັນຂຶ້ນຈັ່ງໃດ ເຮົາຊິຮູ້ ເຮົາຊິເກີດມີຄວາມຄິດເຂົ້າໄປ. ຄືຈັ່ງຊີ້ນີ້ ມີຄອມເມັນນີ້ ເອົາລະ ຖ້າວ່າຂ້ອຍບໍ່ຢາກຄອມເມັນວ່າຊັ້ນ ຂ້ອຍປິດໄວ້ກໍໄດ້ ບໍ່ໃຫ້ຄອມເມັນນີ້ ປິດໄວ້ເລີຍ ໃຫ້ເຫັນແຕ່ຂໍ້ຄວາມ. ມັນຫຼາຍ ເຂົ້າຫຼາຍເຂົ້າ ມັນເລີ່ມ ມັນເນື້ອໃນມັນຫຼາຍຂຶ້ນມາ. ໂຕນີ້ຂອງຂ້ອຍ ໂຕນີ້ບໍ່ຢາກໃຫ້ຄອມເມັນນະ ຂ້ອຍປິດອອກ. ດຽວສະເພາະພວກນີ້ ດຽວອາທິດໜ້າກໍຈະມາທວນອີກໜ້ອຍໜຶ່ງ ແລ້ວກໍໄປຕົວໃໝ່. ຄັນຂ້ອຍປິດຄອມເມັນໄວ້ ບໍ່ມີເດ້ນີ້ ບໍ່ມີໃຫ້ຄອມເມັນ ອ່ານໂລດ ແລ້ວກໍແລ້ວ ບໍ່ມີຄອມເມັນ no comment. ໂອເຄ ເອົາສ່ຳນີ້ກ່ອນມື້ນີ້ ດຽວເຈົ້າລອງເບິ່ງ. ເຈົ້າເຊບເດ້ ໂຕນີ້ເດ້ ມັນເຮັດຫຍັງບໍ່ໄດ້ ໂຕທີ່ເຈົ້າຂຽນໃສ່ເບິ່ງ ເຫັນບໍ່? ນີ້ໂຕ ອ່ານເພີ່ມເຕີມ ມັນກໍຈະຄ່ອຍຊິເປັນເນື້ອໃນອີກໂຕໜຶ່ງ. ມັນເຫັນຄົນລະອັນກັນເດ້ ກັນອັນດຽວກັນ. ໝາຍຄວາມວ່າເວລາເຮົາຢາກໃຫ້ມັນໂຊໜ້າເວັບ ຄັນເຈົ້າເຮັດກົດແບບນີ້ເນາະ ສົມມຸດເຈົ້າບໍ່ໃສ່ເລີຍ ມັນຊິອ່ານທັງໝົດໄປລຳເລີຍ ໜ້າເວັບເຮົາມັນສະເໜີຫົວຂໍ້ໄດ້ໜ້ອຍ. ນຳສະເໜີຫົວຂໍ້ໄດ້ໜ້ອຍ.